ຂໍຮຽນເຊີນທ່ານປະທານເນາະ ຂຶ້ນມາໃຫ້ຂໍ້ມູນເລີຍເຈົ້າ. ເອົາ ກິນເຂົ້າແລ້ວເນາະ ຮຽບຮ້ອຍແລ້ວ. ດຽວເຮົາມານັ່ງໂສກັນກິນອີກຈັກໜ່ອຍ ຈະໄດ້ເຂົ້າໃຈເລິກເຊິ່ງເນາະ. ກຳລັງເສບເຂົ້າໄດ້ເຂົ້າເຂັມ ເບຣກກ່ອນເນາະ. ເອົາຄວາມຮູ້ຊັ້ນເນາະ ເອົາຄວາມຮູ້ໄປ ເຮົາໄປໃຊ້ ເຮົາເອົາຄວາມຮູ້ດັ່ງກ່າວນີ້ໄປໃຊ້ຍາວນານເນາະ ເພາະວ່າຄວາມຮູ້ດັ່ງກ່າວນີ້ແມ່ນ ໂອ້ ເຂົາຈະຮຽນ 4 ປີພຸ້ນເດ້ 4 ປີ ໂຕເວລາບໍ່ສຳຄັນ ເພາະສຳຄັນແມ່ນເຮົາຊິຈື່ບໍ່ຫັ້ນນະ. ສ່ວນຫຼາຍຄົນໄປຮຽນບໍ່ຄ່ອຍຈື່ເນາະ ເຂົາບໍ່ຄ່ອຍຈື່ເດ້ ຄັນມັນຕ້ອງໄດ້ເຮັດກັບມັນອີ່ຫຼີຫຼໍນະ. 4 ປີນີ້ລຸຍໂຮງງານ ເຂົາເອົາປຸຍຂີ້ເຈຍນະ ມູນຄ້າງຄາວກໍມີ ໂຮງງານຢູ່ທີ່ຈັງຫວັດນະຄອນສະຫວັນແຕ່ກ່ອນ. ແມ່ນ ຂີ້ເຈຍ ແຕ່ວ່າມັນແພງເດ້ລະ ມັນແພງ ກະສອບໜຶ່ງນີ້ 25 ກິໂລຍັງຖືກ ອັນນັ້ນກະສອບໜຶ່ງກໍເປັນພັນບາດນະ ມັນແພງ. ທາງນັ້ນຫອມເດ້ ວ່າຊັ້ນ ສະບູຫອມເຫັນບໍ່? ທາງນັ້ນຫອມເລີຍ. ກໍເທົ່າໃດສະບູຫອມ? ໂອເຄເນາະ ໂອເຄ. ດຽວຊິໃຫ້ຄວາມຮູ້ປຸຍ ທີ່ຈິງນະ ທາງບໍລິສັດນັ້ນຮັບຕົວແທນຈຳໜ່າຍນຳເດີ ໝາຍວ່າຜູ້ໃດຊື້ສິນຄ້າ ໃຊ້ສິນຄ້າແລ້ວນະ ຢາກເປັນຕົວແທນນຳກໍໄດ້ເນາະ. ດຽວລາຍລະອຽດຕ່າງໆ ຕອນທ້າຍຊິໃຫ້ທັງສອງທ່ານເພິ່ນມາເວົ້າສູ່ຟັງວ່າ ຮັບຕົວແທນແບບໃດແດ່ ປະມານນີ້. ຊິໃຫ້ເບິ່ງຕົວນີ້ກ່ອນ ເອົາຄວາມຮູ້ຫຼັກໆກ່ອນ ຫຍໍ້ເວລາເຂົ້າມາອີກນິດໜຶ່ງ ກໍຄື ທີ່ຈິງເນາະ ຄົນເຂົາໃຊ້ປຸຍນະ ເຮົາຫັ້ນຊື້ປຸຍໂດຍເຮົາບໍ່ຮູ້ຈັກວ່າແມ່ນຫຍັງໃນກະສອບປຸຍ ແລະເຮົາບໍ່ໄດ້ຈັກວ່າພືດມັນຕ້ອງການກິນຫຍັງຈາກປຸຍ ວ່າຊັ້ນຊະ. ເຮົາຍ້ອນຫຼັງຄືນສະໄໝກ່ອນໆນະ ສະໄໝ 100 ປີຫຼັງເນາະ ບໍ່ມີປຸຍນີ້ ມັນຍັງຢູ່ໄດ້ເດ້ ຄືວ່າ ບັດຫຼັງໆມາ ມັນຄືວ່າຢູ່ບໍ່ຢາກໄດ້ເດ້ ຄັນບໍ່ໃສ່ກໍບໍ່ຂຶ້ນ ມັນເປັນຍ້ອນຫຍັງຫັ້ນນະ. ສະນັ້ນ ໃຫ້ເບິ່ງຕົວນີ້ເນາະ ກ່ອນເຮົາຊິຊື້ປຸຍໃສ່ ຫຼືວ່າຊິເຂົ້າໃຈໃດກໍຕາມ ເຮົາຕ້ອງມາເຂົ້າໃຈເລື່ອງນີ້ກ່ອນວ່າ ເຂົ້າໃຈເລື່ອງປຸຍ ເລື່ອງຝຸ່ນເນາະ ວ່າປຸຍມັນມີຈັກແບບ ຝຸ່ນມີຈັກແບບ ເຂົ້າໃຈເລື່ອງພືດນີ້ເດ້ເນາະ ພືດນີ້ມັນຕ້ອງການອີ່ຫຍັງຈາກຝຸ່ນ ຈາກປຸຍເນາະ ມັນກິນອີ່ຫຍັງຈາກປຸຍຫັ້ນ ແລ້ວກໍເຂົ້າໃຈເລື່ອງດິນ ດິນສົ້ມ ດິນເຄັມ ດິນກົດ ດິນດ່າງ ມັນຄືອີ່ຫຍັງ ເປັນຫຍັງມັນຄືເປັນກົດ ເປັນຫຍັງຄືເຄັມເດ້ ເຮົາແຕະໄປມັນກໍບໍ່ໄດ້ສົ້ມເນາະ ເຮົາກໍບໍ່ໄດ້ຈັກເດ້. ແລ້ວເຮົາມາເຂົ້າໃຈເລື່ອງການໃສ່ປຸຍຖືກຕ້ອງ ແຕ່ລະສູດ ແຕ່ລະແບບເຂົາໃສ່ຈັ່ງໃດ ແລະເຕັກນິກການໃສ່ເນາະ ມັນຕ້ອງເຂົ້າໃຈພວກນີ້. ຄືຂ້າພະເຈົ້າເວົ້າລ່າສຸດກ່ອນຊິພັກ ກໍຄືມາເຂົ້າໃຈວ່າປຸຍມັນຄືຫຼາຍແທ້ເນາະ ປຸຍນີ້ປະເທດໄທມີຢູ່ 100,000 ກວ່າກ້າເນາະ ບໍ່ວ່າຈະເປັນປຸຍນ້ຳ ປຸຍເມັດ ເຕັມເບິດ ຄືກັບຢານະ ຢາແກ້ປວດນີ້ກໍຫຼາຍເນາະ. ໄປເບິ່ງຮ້ານຂາຍຢາ ແມ່ນໄປຖາມວ່າຢາແກ້ປວດຫຼາຍເດ້ ແຕ່ວ່າກິນໂຕໃດກໍຢ່າ ແມ່ນຄວາມໝາຍອັນດຽວກັນກໍມີ. ຢາແກ້ເຈັບຫົວນີ້ບໍ່ແມ່ນຢາໂຕດຽວ ເຫັນບໍ່? ກໍຄືກັນນີ້ ຄັນເຮົາເຂົ້າໃຈແບບນີ້ ເຫັນບໍ່? ຄືຈັ່ງເຂົ້າສານ ເຫັນບໍ່? ເຂົ້າສານມັນຄືຫຼາຍແທ້ ບໍ່ຈັກກາສັດ ບໍ່ຈັກກາມັງກອນ ບໍ່ຈັກກາ ມັນຄືຫຼາຍແທ້. ຫາກແຕ່ວ່າປະຊາຊົນເວລາຊື້ເຂົ້າ ເຂົາພັດບໍ່ເລືອກກາ ເປັນຫຍັງຄືຊື້ເລີຍ? ເພາະເຮົາຈັກວ່າມັນແມ່ນຫຍັງໃນກະສອບ ແມ່ນບໍ່? ຈັ່ງຊັ້ນປະ ເຮົາຈັກວ່າມັນແມ່ນເຂົ້າເດ້ ເຮົາຮູ້ຈັກ ເຮົາກໍເລີຍຊື້ບໍ່ເລືອກເດີ. ສອງນີ້ ປາແດກນີ້ແຫຼະ ປາແດກສຳເລັດຮູບບໍ່ອຶດແຕ່ກາມັນ ແຕ່ເວລາຊື້ປາແດກ ກໍຈັກວ່າປາແດກ ເຂົາກໍຈັບຫັ້ນເດ້ ເຂົາກໍຊື້ເລີຍ. ເປັນຫຍັງຄືເວົ້າບໍ່ຍາກ? ເພາະເຂົາຈັກວ່າຢູ່ໃນຂວດນີ້ຄືປາແດກ. ນ້ຳປາ ຫຼາຍກາບໍ່ນ້ຳປາ? ບໍ່ຈັກປາໝຶກ ບໍ່ຈັກເນາະ ທິບພະລົດ ບໍ່ຈັກໄອ້ສາມແມ່ຄົວ ແມ່ຄົວໜຶ່ງ ແຕ່ເຮົາຊື້ມາໂລດ ບໍ່ໄດ້ຄິດຫຼາຍ ເພາະເຮົາຈັກວ່າຂ້າງໃນມັນຄືນ້ຳປາ ເຫັນບໍ່? ເກືອ ຊິກາຫຍັງກະຢ່າມັນ ຄັນເປັນເກືອ ແມ່ນຊື້ເບິດ. ເກືອເນາະ ເປັນຫຍັງຄືບໍ່ເລືອກ? ເພາະເຮົາຈັກວ່າຂ້າງໃນມັນເປັນເກືອ. ແປ້ງນົວ ເຫັນບໍ່? ບໍ່ອຶດໃນກາເດ້ ເຫັນບໍ່? ການີ້ຄືບໍລິສັດ ຂ້າງໃນມັນນະສູດດຽວກັນ. ເຂົ້າໃຈສີສັນ ແບບດຽວກັນເນາະ. ນີ້ ນ້ຳດື່ມບາດນີ້ ນ້ຳດື່ມເຮົາກິນກໍບໍ່ອຶດແຕ່ກາ ບໍ່ອຶດແຕ່ກາເນາະ. ນີ້ ງາມຢູ່ນີ້ກະການໜຶ່ງ ຂຽວໆ ອັນນີ້ກະສີຟ້າກະການໜຶ່ງ ແຕ່ເຮົາກໍບໍ່ໄດ້ເລືອກເລີຍເນາະ ເຮົາກິນ ບັດເວລາເຮົາຊິຊື້ປຸ໋ຍ ມັນຄືຕ້ອງເລືອກເອົາ ເພາະເຮົາບໍ່ຈັກວ່າເປັນຫຍັງໃນກະສອບ ເຮົາກໍຈື່ກາເອົາ ແມ່ນບໍ່ພໍ່ວ່າ? ເຮົາບໍ່ຈັກດອກວ່າເປັນຫຍັງ ຄັນເຮົາຈັກ ເຮົາບໍ່ຕ້ອງສົນໃຈກາກໍໄດ້ ເຮົາຈັກວ່າເຮົາຊື້ເອົາອີ່ຫຍັງໃນກະສອບມາໃສ່ພືດເຮົາ ນີ້ຄັນຈັກຈັ່ງຊີ້ແມ່ນບໍ່ສົນກັບກາ ເຫັນບໍ່? ສະນັ້ນໃຫ້ເຂົາເຈົ້ານີ້ ນ້ຳດື່ມ ເຫັນບໍ່? ເບິດແຕ່ກາ ເຫຼົ້ານີ້ ເຫັນບໍ່? ເຫຼົ້າກໍມັກຫຼາຍກາ ກິນເມົາເບິດຄືກັນ ກິນເມົາເບິດຄືກັນ ເຫຼົ້າກັບປຸ໋ຍຄ້າຍໆກັນ ເປັນຫຍັງ? ເຫຼົ້ານີ້ຄັນເຮົາບໍ່ເຄີຍກິນມັນຊິເມົາທຸກ ກິນຕິດຕໍ່ກັນປີ 2 ປີ 3 ປີ ລືມເຫຼົ້າ ແຕ່ກີ້ເປັກໜຶ່ງເມົາເນາະ ຕໍ່ມານີ້ສາມເປັກຈຶ່ງເມົາ ຕໍ່ມາຂວດເປັນກົມຈຶ່ງເມົາ ແຕ່ວ່າບາງຄົນຊິກິນກົມໜຶ່ງເມົາກໍແລ້ວແຕ່ ຖ້າເຂົາໄປປ່ຽນເຫຼົ້າຍີ່ຫໍ້ໃໝ່ມາກິນ ເພິ່ນເມົາອີກໄດ້ໄວເດ້ ຄືກັນກັບປຸ໋ຍ ເຈົ້າໃຊ້ອັນເກົ່າ ປຸ໋ຍເຄມີນີ້ ກົດຂອງມັນທຸກ 3 ປີ ມັນລຶ້ງ ມັນລຶ້ງດິນ ຄັນເຈົ້າໃຊ້ຕົວເກົ່າ ຕົວເກົ່າປີໜຶ່ງ 2 ປີ 3 ປີປຶບ ປີທີສີ່ເຈົ້າໄປໃຊ້ ເຈົ້າກໍເພີ່ມເປັນສອງເທົ່າ ຈາກເຄີຍໃສ່ກະສອບໜຶ່ງຕ້ອງໃສ່ສອງ ຄັນຊັ້ນບໍ່ຂຶ້ນ ເຫັນບໍ່? ບັດນີ້ເຈົ້າໃສ່ຕົວເກົ່າເລີຍ ບັດນີ້ກໍລອງຈະໄປປ່ຽນອັນໃໝ່ມາໃສ່ປຶບ ປ່ຽນອີກ ແບບດຽວກັບເຫຼົ້າເດີ ປຸ໋ຍກໍແບບດຽວກັນ ມັນລຶ້ງແບບນີ້ແຫຼະ ນີ້ ເກີບກໍຍັງມີຫຼາຍກາ ເຫັນບໍ່ທ່ານເບິ່ງເດີ ແຕ່ລະຫຼາຍກາເບິດ ຫຼາຍຢ່າງ ປຸ໋ຍກໍຫຼາຍກາ ແຕ່ວ່າບັດປຸ໋ຍເພິ່ນວ່າ ຂ້ອຍບໍ່ຊື້ດອກ ຂ້ອຍບໍ່ເຄີຍໃຊ້ ເອົາ ບັດເຮົາເກີບນີ້ຊັ້ນ ເຮົາຍັງຊື້ໄປເລີຍ ເພາະເຮົາຈັກວ່າມັນເປັນເກີບຫຍັງໄວ້ ມັນບໍ່ເປັນກັບນີ້ ມັນເປັນ ເຮົາຈັກມັນບໍ່ນີ້ນະ ຄັນເຮົາຈັກມັນບໍ່ ບໍ່ຕ້ອງສົນໃຈກາ ເພາະວ່າກາມັນຄືບໍລິສັດ ກາໜຶ່ງມາກັບບໍລິສັດໜຶ່ງ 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 ແຕ່ຂ້າງໃນບໍ່ຕ່າງກັນ ເຂົ້າໃຈຊື່ໆ ຄືນ້ຳດື່ມແຫຼະ ນ້ຳຫົວເສືອ ເອົ້າ ນ້ຳກາຍັງບໍ່ຢູ່ໃນບ້ານເຮົາເນາະ ປານນັ້ນເຮົາກໍຍັງຊື້ໄດ້ ເພາະວ່າເຮົາເຂົ້າໃຈວ່າຄືເປັນຫຍັງ ມາເບິ່ງປຸ໋ຍບັດນີ້ ປຸ໋ຍ 4600 ເຫັນບໍ່? ເຮົາຮູ້ຈັກກັນ ນິຍົມກັນກະກາກະຕ່າຍ ແຕ່ມັນກໍບໍ່ມີແຕ່ກາກະຕ່າຍ ມັນກໍມີເດ້ ຂະໜາດກາກະຕ່າຍເຂົາກໍຍັງມີແບບໜຶ່ງ ເອີ້ນວ່າຫຍັງເກາະ ກະຕ່າຍບິນກໍມີເດ້ ເຂົາອາໄສວ່າໃຫ້ມັນຄືວ່າກະຕ່າຍເຈົ້າຊື້ວ່າຊັ້ນຊະ ຄົນລະກາເນາະ ມີຫຍັງອີກ ໂຕກະຕ່າຍລ່າສຸດນີ້ ລາຊາກະຕ່າຍເນາະ ມັນຍັງມີກະຕ່າຍເຂົ້າມາອີກ ຄືໃຫ້ເຮົາລືມວ່າກະຕ່າຍ ເຮົາກໍຊື້ຊື່ໆ ແຫຼະ ທີ່ຈິງຂ້າງໃນມັນຄ້າຍໆກັນ ເຂົ້າໃຈຊີ້ຊະເດີ ເຫັນບໍ່? ສະນັ້ນມາເບິ່ງສູດປຸ໋ຍນີ້ສຳຄັນ ຖ້າປຸ໋ຍເຄມີຕ້ອງມີຕົວເລກແບບນີ້ ນີ້ 4600 13 31 ນີ້ ມັນແປວ່າຫຍັງ? ຕົວນີ້ເດີ ເຮົາຕ້ອງເຂົ້າໃຈເລກຕົວນີ້ ຄັນເຮົາເຂົ້າໃຈເລກມັນ ແມ່ນເຮົາຊື້ປຸ໋ຍຕົວໃດກໍໄດ້ ບໍ່ຕ້ອງເປັນຫ່ວງເດີນີ້. ສະນັ້ນມາເບິ່ງ ສ່ວນຫຼາຍບ້ານເຮົາຊື້ປຸ໋ຍຫັ້ນ ເຮົາບໍ່ເຂົ້າໃຈປຸ໋ຍດອກ ເຮົາເຂົ້າໃຈແຕ່ວ່າຊື້ຕາມໝູ່ເວົ້າຕໍ່ໆກັນມາ ຕາມທີ່ເຄີຍມາ ຕາມທີ່ໝູ່ໃຊ້ຫຼາຍໆຄົນ ເຮົາຊິໃຊ້ຕາມໝູ່ກໍຢ້ານໝູ່ເວົ້າໃຫ້ ຄັນໃຊ້ຄືໝູ່ໃຄແນ່ ເອີ້ນວ່າອຸປາທານໝູ່ ເຫັນບໍ່ ຄວາມໝາຍນະ ເຫັນບໍ່? ສ່ວນຫຼາຍຊື້ແຕ່ແນວນັ້ນ. ສະນັ້ນມາເບິ່ງປຸ໋ຍບາດນີ້ ປຸ໋ຍປະເທດໄທແບ່ງເປັນສາມປະເພດ ແຕ່ລາວເຮົາແມ່ນຫົກປະເພດຕ່າງກັນ. ເປັນຫຍັງຄືຕ່າງກັນຮູ້ບໍ່? ເພາະວ່າປະເທດໄທເຂົາຊິແບ່ງອັນໃດປຸ໋ຍ ອັນໃດເປັນອາຫານເສີມ ປຸ໋ຍດິນ ແຕ່ບ້ານເຮົາຫັ້ນຂໍແຕ່ວ່າໃສ່ພືດເອີ້ນວ່າປຸ໋ຍເບິດ ບ້ານເຮົານະ. ມາເບິ່ງທ່ານບາດນີ້ ປຸ໋ຍມັນມີນະ ປຸ໋ຍອັນດັບທຳອິດທີ່ມາໃນໂລກໃບນີ້ ມາສູ່ປະເທດລາວເຮົາທຳອິດນີ້ ແມ່ນປຸ໋ຍຈາກປຸ໋ຍອິນຊີ. ປຸ໋ຍອິນຊີນີ້ເຮົາໃຊ້ກັນມາຕັ້ງແຕ່ມີໂລກໃບນີ້ຂຶ້ນມາ ມັນກິນອິນຊີເປັນຫຼັກ. ທີ່ຈິງນັ້ນພືດມັນກິນອິນຊີເປັນຫຼັກ. ທາດອາຫານສາມທາດ NPK ນີ້ມັນເກີດຂຶ້ນຈາກອິນຊີທຳມະຊາດ. ປຸ໋ຍໝັກ, ປຸ໋ຍຄອກ, ມູນສັດ, ຊາກພືດ, ຊາກສັດ, ຊາກນ້ຳຕານ, ຊາກອ້ອຍ ພວກນີ້ນີ້ເປັນຕົວຫຼັກເລີຍ ທີ່ສະໄໝບ້ານເຮົາເຮັດກະສິກຳ ພໍແຕ່ວ່າກິນຢ່າງດຽວບໍ່ໄດ້ຂາຍ. ບັດພໍບ້ານເມືອງມັນພັດທະນາໄປເລື້ອຍໆ ມັນຜະລິດບໍ່ທັນ ເພາະວ່າມັນຕ້ອງຫັນທິດຈາກວ່າຈາກປູກພືດຕາມລະດູ ກາຍມາເປັນປູກພືດທຸກລະດູ ກໍເລີຍອິນຊີນີ້ມັນບໍ່ພໍ ເພາະມັນຖ້າຝົນລົງນີ້ມັນຕ້ອງອາໄສນ້ຳມັນຕ່າງໆພ້ອມນະ ມັນບໍ່ພໍ ກໍເລີຍຕ່າງປະເທດ ໂດຍສະເພາະປະເທດໄທ ກໍເລີຍເຮັດປຸ໋ຍເຄມີນີ້ມາເປັນກຸ່ມທີສອງ. ຄັນເອົາປຸ໋ຍເຄມີປຶບ ມັນກໍຕ້ອງຂຶ້ນມາເປັນສູດບັດນີ້ ເຫັນເດ້ 15 15 15 16 20 46 0 16 88 18 ແລ້ວແຕ່ ອັນນີ້ຄືວ່າປຸ໋ຍເຄມີ. ພໍປຸ໋ຍເຄມີມາ ປະຊາຊົນລືມຕົວນີ້ໄປ ຖິ້ມແລ້ວບັດນີ້ ບໍ່ສົນແລ້ວບັດນີ້. ຮູ້ວ່າບັດພໍຈະໃຊ້ຕົວນີ້ໄປເລື້ອຍໆນີ້ ກົດຂອງປຸ໋ຍເຄມີຕົວນີ້ນະ ທຸກ 3 ປີມັນລຶ້ງ ຄັນລຶ້ງປຶບ ປີທີສີ່ຈະຕ້ອງເພີ່ມຈຳນວນ ຖ້າຊິໃຊ້ຄືເກົ່າ ຈາກເຄີຍສອງກໍເປັນສີ່ ຈາກເຄີຍສີ່ກໍເປັນແປດ ມັນຕ້ອງຄູນສອງ ຄືເຮົາກິນຢາປາຣາເຊຕາໂມນນີ້ນະ ທຳອິດນີ້ຕັບເຮົາມັນ ເມັດໜຶ່ງຊ່ວງ ເຮົາບໍ່ເຄີຍກິນ ກິນຕົວເກົ່າຊ້ຳໆ ຊ້ຳໆ ສອງເມັດຈັ່ງຊ່ວງ ເຄີຍເຫັນບໍ່? ບັດຕໍ່ມາສີ່ເມັດຈັ່ງຊ່ວງ ຕໍ່ມາກຳໜຶ່ງຈັ່ງຊ່ວງ ບັດມັນໄປແພ້ກະເພາະ ແພ້ລຳໄສ້ ແພ້ໝາກໄຂ່ຫຼັງເດ້ ມັນເປັນໂລກໃໝ່ ຄືກັນກັບປຸຍກັບດິນ ແຕ່ວ່າບັງເອີນວ່າປຸຍກັບດິນມັນບໍ່ແມ່ນຄົນເນາະ ເຮົາບໍ່ຈັກວ່າມັນຮ້ອງໂອຍ ເຮົາບໍ່ຈັກຊື່ໆ ແຕ່ຜົນເສຍເວລາຫຼາຍປີໄປ ເຮົາເປືອງເງິນຊ້ຳ ນີ້ ໃຊ້ຕົວນີ້ປະຈຳ ປະຈຳ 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 3 ປີ ຈະຕ້ອງເພີ່ມຈາກໜຶ່ງສອບເປັນສອງ ຈາກສອງເປັນສີ່ ຈາກສີ່ເປັນແປດ ແລ້ວບັດນີ້ ໂອ້ຍ ບັດນີ້ປຸຍປອມ ເຮົາວ່າ ທີ່ຈິງມັນບໍ່ໄດ້ປອມດອກ ເປັນຫຍັງຄືປອມ? ແຕ່ກີ້ໃສ່ໜ້ອຍໜຶ່ງກໍງາມເດ້ ບັດນີ້ໃສ່ມັນຄືບໍ່ເປັນຄືເກົ່າ ມັນບໍ່ໄດ້ປອມເດີ ມັນລຶ້ງ ມັນລຶ້ງ. ສະນັ້ນວິທີແກ້ຈັ່ງໃດ? ເຮົາຕ້ອງປ່ຽນ ເຮົາຕ້ອງເຂົ້າໃຈ ເຂົາຈຶ່ງເຮັດມາຫົກຈຳພວກນີ້ເພື່ອສະຫຼັບກັນ ໃຫ້ອາຫານເນາະ. ສະນັ້ນບາດນີ້ຫຼັງຈາກເຮົາຕິດເຄມີແລ້ວ ເພ້ຍກໍມາ ເພ້ຍມາຈາກໃສ? ຈາກເຄມີມາສ້າງໄນເຕຣດ ໃຫ້ອາຫານເພ້ຍອັດຕະໂນມັດ. ດຽວຊິອະທິບາຍໃຫ້ຟັງຕົວນີ້. ຫຼັງຈາກທີ່ວ່າອິນຊີນີ້ ແຕ່ປູ່ພໍ່ແມ່ພາຫາ ເຮົາກໍລືມໄປ ມາເອົາແຕ່ເຄມີເປັນຫຼັກ. ພໍເຄມີເປັນຫຼັກ ບ້ານເຮົາຢູ່ລະຫວ່າງໂຕນີ້ ປ່ຽນບໍ່ທັນໄດ້ ແຕ່ຕ່າງປະເທດເຂົາກໍເຄີຍເປັນຄືເຮົາແຫຼະ ປະເທດໄທກໍເຄີຍເປັນ ແຕ່ວ່າເຂົາປ່ຽນແລ້ວເດ້. ມັນບັງຄັບໃຫ້ປ່ຽນເດ້ ຄັນບໍ່ປ່ຽນລາຄາຂອງມັນຕົກຕ່ຳ ເຂົາບໍ່ຊື້. ຄືມັນຕອກມັນຕົ້ນນີ້ ບ້ານເຮົານີ້ປູກມັນຕົ້ນບໍ່ທັນໃສ່ປຸຍແມ່ນບໍ່? ແຕ່ຕ່າງປະເທດເຂົາບໍ່ຊື້ປຸຍ ເຂົາບໍ່ຊື້ ຄັນເຂົາບໍ່ໃສ່ປຸຍ ອາຫານຄົບ ເຂົາບໍ່ຊື້ນຳເຈົ້າ ເພາະເຂົາຊື້ມັນຕົ້ນ ເຂົາບໍ່ໄດ້ຕ້ອງການມັນຕົ້ນ ເຂົາຕ້ອງການແປ້ງມັນ ເຂົາມີຄ່າວັດແປ້ງມັນ ຄັນບໍ່ເຖິງເຂົາກໍບໍ່ຊື້. ເຈົ້າກໍເຈັງເລີຍເດ້ ເຈົ້າກໍຕ້ອງເຮັດນຳຂ້ອຍບໍ່ ຫັ້ນນະ ຄວາມໝາຍນະ. ບ້ານເຮົານີ້ມັນຍັງບໍ່ເກີນ 5 ປີ 10 ປີດອກ ດຽວມັນກໍເປັນຄືກັນ ເພາະວ່າເຮົາບໍ່ໄດ້ຊື້ມັນຕົ້ນມາກິນເອງເດ້ ເຮົາຊື້ໄປຂາຍໃຫ້ເຂົາຄືເກົ່າ ແມ່ນບໍ່ ທຸກທ່ານວ່າ? ຄັນເຂົາບໍ່ຊື້ເຮົາ ມັນກໍເລະຄືເກົ່າເດ້ ຫຼັກການມັນນະ. ມາເບິ່ງເດີ ນີ້ ປູ ພໍ່ແມ່ເຮົາພາເຮັດຕົວນີ້ ຕໍ່ມາເຮົາຕິດຕົວນີ້ ຕ່າງປະເທດເຄີຍເປັນ. ບັດນີ້ພໍມັນເປັນນີ້ມາແລ້ວ ບັດນີ້ດິນມັນຖືກຕຶງ ເອີ້ນວ່າດິນມັນຖືກບລັອກໄວ້ ເຄມີບລັອກໄວ້ ບລັອກໄວ້ ບລັອກໄວ້ ເຮັດໃຫ້ຮາກພືດດູດປຸຍບໍ່ໄດ້. ເຂົາຈຶ່ງໃຊ້ວິທີເອົາທັງດິນບໍ່ໄດ້ ຄັນຊິເພີ່ມຈຳນວນ ປະຊາຊົນກໍຊິທຸກຕື່ມ ເຂົາກໍເລີຍໃຊ້ວິທີວ່າໃຫ້ອາຫານທາງໃບ. ເຂົາກໍເລີຍມີປຸຍຊີວະພາບນ້ຳອອກມາ. ບັດນີ້ຊ້ຳຊິໄປປ່ຽນແປງຄວາມຄິດຄົນ ບ້ານເຮົາຕອນນີ້ຍັງຈະກາຈະເກີດບໍ່ທັນເຂົ້າໃຈ. ຕ່າງປະເທດເຂົາປ່ຽນເລີຍ ໃຫ້ອາຫານທາງໃບ ມັນໄວ 4-5 ມື້ເຫັນຜົນ. ບັດໃຫ້ອາຫານມັນກໍມີ ໃຫ້ອາຫານຈຳພວກອິນຊີ ອິນຊີເຮັດເອົາເອງ. ບັດນີ້ເຮັດເອົາເອງ ບັດນີ້ຄົນບໍ່ນິຍົມເດ້ ມັນເຮັດ ມັນເປັນເຊື້ອລາ ເຂົາກໍເລີຍມີຮອກໂມນມາ ຮອກໂມນ ສາຫຼ່າຍ ໄຄໂຕຊານ ອາມິໂນ ໂປຣຕີນ ເອນຊາຍ ຮິວມິກ. ບັດນີ້ຂອງເຮົານີ້ ຕະກູນໂຕນີ້ນະ ມັນຢູ່ໃນກ່ອງຂຽວໆນີ້ເບິດເລີຍນີ້ ນີ້ໂຕນີ້ ເຫັນບໍ່? ກ່ອງຫົວເຊື້ອນີ້ ນີ້ ທັງໝົດນີ້ມັນຢູ່ໃນອັນດຽວ ໂດຍທີ່ຂາຍໃນຕະຫຼາດ ມັນຊິແບ່ງອັນແຕ່ລະອັນອອກ ເຂົາເຈົ້າວ່າ ເຂົາຈະບໍ່ລວມກັນເຮັດມາ ຄວາມໝາຍຫັ້ນນະ ເພາະວ່າເຂົາຕ້ອງການໃຫ້ລາຄາຖືກ ໃຫ້ເຮົາຊື້ເດ້. ພໍ່ແມ່ກໍເຂົ້າໃຈວ່າ ຄົນຂາຍປຸຍມັນມີບໍ່ ຄົນຊິມາຢືນເວົ້າຊິໃຫ້ຟັງກ່ອນຈັ່ງຊື້ ມັນບໍ່ມີເນາະ. ເຮົາຍ່າງໄປປຶບ ແລ້ວກໍໄປຊື້ເອງແມ່ນບໍ່? ພໍໄປຊື້ເອງປຶບ ຄົນໄປຊື້ເອງເຂົາບໍ່ຈັກສັບພະຄຸນດອກ ເຂົາຊິຖາມວ່າ ລາຄາຖືກຫຼືແພງ ແມ່ນບໍ່? ຄັນຖືກຈັ່ງເອົາແມ່ນບໍ່? ສະແດງວ່າເຂົາກໍແຍກອອກຕົວະ ເຂົາຈະຂາຍຖືກ ເຂົາເຈົ້າເດ້. ເອົາເບິ່ງນີ້ ເຂົາກໍເອົາຮອກໂມນນີ້ ເອົາສາຫຼ່າຍອອກຂວດໜຶ່ງເດີ ເອົານີ້ອອກຂວດໜຶ່ງ ຂວດໜຶ່ງ ເພາະວ່າເຂົາຕ້ອງການໃຫ້ເຈົ້ານີ້ເຫັນລາຄາຖືກ ແລ້ວເຈົ້າຄວັກຂຶ້ນຊື້ເທົ່ານັ້ນເດ້. ເຂົາບໍ່ໄດ້ມານັ່ງອະທິບາຍເດ້ ຄັນຊິເຮັດຄືເຮົານີ້ ເຂົາບໍ່ຂາຍອີກ ເຂົາບໍ່ເຂົ້າໃຈ ເຂົ້າໃຈບໍ່? ນີ້ ສະນັ້ນນີ້ ບັດນີ້ມາເບິ່ງ ບັດນີ້ກຸ່ມນີ້ເຮົາເຂົ້າໃຈແລ້ວວ່າຮອກໂມນ ບັດກຸ່ມອີກສອງກຸ່ມນີ້ ກຸ່ມຫຍັງບໍ່? ກຸ່ມອາຫານຮອງ ອາຫານເສີມ ເອີ້ນວ່າສານປັບປຸງດິນ ທີ່ເປັນສານປັບປຸງດິນ ແລະ ເຂົາມາບອກເປັນປຸຍ ເຫັນບໍ່? ທີ່ເຂົາມາຂາຍກັນເປັນອິນຊີ ສານປັບປຸງດິນ ນີ້ມັນຊິມີຫຍັງແດ່? ມັນຊິມີພວກໄດນາໄມ ພວກນີ້ນະ ປູນຂາວກໍເປັນຄືກັນ ຄືວ່າກຸ່ມປຸຍປັບປຸງດິນ ທີ່ວ່າລົງດິນໄປປຶບ 3 ປີຈຶ່ງເຫັນຜົນນີ້ ອິນຊີ ແມ່ນກຸ່ມນີ້ເບິດເລີຍ. ແຕ່ຂອງເຮົານີ້ແມ່ນການເອົາລວມກັນທຸກກຸ່ມມາເປັນອັນດຽວ ເພື່ອໃຫ້ປະຊາຊົນໄດ້ໃຊ້ງ່າຍນີ້ນະ ປຸຍເຮົານະ ເຫັນບໍ່? ນີ້ປຸຍມີແຕ່ເທົ່ານີ້ໃນໂລກ ໃນໂລກບໍ່ໄດ້ ມີແຕ່ເທົ່ານີ້ ຫົກພວກເທົ່ານີ້ ຈຸດກຳເນີດມັນ. ສະນັ້ນ ເຮົາຕິດກັນໃນຕະຫຼາດຄືເຄມີຂໍ້ດຽວເດີ ຕົວອື່ນບໍ່ມີ ຊຸມນີ້ບໍ່ມີ ຢູ່ໃນອັນດຽວກັນ. ສະນັ້ນ ມາເບິ່ງປຸຍແຕ່ປູ່ແຕ່ພໍ່ແຕ່ແມ່ ເຂົາກໍມີຂີ້ໝູ ຂີ້ງົວ ຂີ້ໄກ່ ຂີ້ໝູ ຂີ້ງົວ ຂີ້ໄກ່ນີ້ ພືດບໍ່ໄດ້ກິນຂີ້ໝູເດີ ພືດບໍ່ໄດ້ກິນຂີ້ງົວ ພືດບໍ່ໄດ້ກິນຂີ້ໄກ່ ມັນກິນອາຫານສາມທາດນີ້ຢູ່ໃນຂີ້ໝູຂີ້ໄກ່ຊື່ໆ. ສະນັ້ນ ແຕ່ວ່າມັນນ້ອຍ ຂີ້ໝູມັນມີໄນໂຕຣເຈນ 1.3 ເປີເຊັນເທົ່ານັ້ນ ເຫັນບໍ່? ຂີ້ງົວກໍມີແຕ່ 1.26 ຂີ້ໄກ່ມີແຕ່ 1.67. ແຕ່ບັດນີ້ຂະໜາດວ່າພວກນີ້ມັນຍັງມີສູດໃຊ້ ສູດໃຊ້ຈັ່ງໃດ? ຂີ້ໝູເຂົາໃຫ້ໃສ່ພືດກິນຫົວ ສູດມັນ. ຂີ້ງົວໃຫ້ໃສ່ພືດກິນໃບ ປູກພືດກິນໃບໃຫ້ເອົາຂີ້ງົວໃສ່. ຂີ້ໄກ່ໃຫ້ກິນໝາກກິນຜົນ ແຕ່ບ້ານເຮົາລວມກັນຍັດເລີຍເດ້. ຂະໜາດວ່າສ່ຳນີ້ເຮົາຍັງຍັດເລີຍເນາະ. ມັນບໍ່ເປັນພິດຊື່ໆ ມັນກໍເລີຍແລ້ວໄປນະ ເຫັນບໍ່? ນີ້ຄືສາມສູດມັນ ຫຼັກໆ ເຫັນບໍ່? ສະນັ້ນ ມາເບິ່ງເປົ້າໝາຍຂອງການໃຊ້ປຸ໋ຍ ຄືເວົ້າໄດ້ວ່າ ຄົນບໍ່ຕ້ອງການຊື້ປຸ໋ຍດອກ ເຂົາຕ້ອງການໃຫ້ພືດເຂົານັ້ນໄດ້ປະສິດທິພາບ ຕ້ອງການໃຫ້ພືດໃຫຍ່ ຕ້ອງການໃຫ້ໄດ້ໝາກໄດ້ຜົນ ແລ້ວກໍປະຢັດພ້ອມ ດິນດີແຮ່ງດີເນາະ ເຂົາເປັນຫຍັງເນາະ ຈ່າຍເທື່ອໜຶ່ງດິນກໍໄດ້ ດິນບໍ່ເສື່ອມ ດິນບໍ່ຖອຍ ເຂົາຕ້ອງການແບບນີ້. ມາເບິ່ງຄືກັນບາດນີ້ ມາເບິ່ງປຸ໋ຍເນາະ ຄັນເອົາຂຽວ ບາງຄົນກໍວ່າຂຽວແລ້ວກໍພໍ ບໍ່ແມ່ນໃດ໋ ຂຽວຊື່ໆ ແຕ່ວ່າຄວາມເຂົ້າໃຈຄົນເຮົານີ້ຂຽວແລ້ວກໍແລ້ວເນາະ ພໍແລ້ວ ເຂົາແຕ່ຂຽວ ຄືຄົນນີ້ນະ ພໍ່ໃຫຍ່ ລ້ຽງລູກຫັ້ນນະ ກະຢ່າມັນ ຂໍແຕ່ມັນໃຫຍ່ກະແລ້ວ. ກັບຜູ້ໜຶ່ງໃຫຍ່ບໍ່ທັນພໍນີ້ ວຽກເຮືອນວຽກຊານກໍເປັນເນາະ ໄດ້ຮ່ຳໄດ້ຮຽນແລ້ວບໍ່ເນາະ ຈັກຄູ່ຈັກຄວບເນາະ ເຜີໆມີອາຊີບເນາະ ຊິເອົາຕົວໃດກັບໃຫຍ່ຊື່ກະແລ້ວ. ຄັນຖາມວ່າໃຫຍ່ຊື່ກະແລ້ວ ກິນເຂົ້າກິນນ້ຳ ກິນຂອງກິນ ພໍແລ້ວບໍ່ເນາະ ບໍ່ຕ້ອງເຮັດຫຍັງໃດ ບໍ່ຕ້ອງເຂົ້າໂຮງຮຽນກໍໄດ້. ຂັງໄວ້ຢູ່ໃນຫ້ອງຫັ້ນແຫຼະ ອອກກຳລັງກາຍໄວ້ ກິນເຂົ້າກິນນ້ຳ ກິນຂອງກິນ ມັນກໍໃຫຍ່ຄືກັນເນາະ. ຄ້າຍໆກັບວ່າເຮົາວ່າຂຽວກໍພໍນະ ຄືວ່າທຳໃຫຍ່ນະກໍແລ້ວນະ. ສະນັ້ນໃຫ້ເຂົ້າໃຈວ່າປຸ໋ຍທາດອາຫານຫຼັກ NPK ທີ່ພືດມັນຕ້ອງການເພື່ອກິນໄດ້ໃຫຍ່ແລ້ວກໍແລ້ວ ບໍ່ແມ່ນໃຫ້ສົມບູນເນາະ. ສະນັ້ນມາເບິ່ງຄ່າຄວາມຂຽວນີ້ ນາຕີນບ້ານນີ້ກໍຂຽວ ຝຸ່ນຄອກກໍຂຽວ. ແຕ່ເບິ່ງນາຕີນບ້ານແມ່ນເວລາເຮົາໃສ່ ນ້ຳມັນໄຫຼຈາກບ້ານລົງໄປ ຝຸ່ນຄອກລົງໄປຂຽວ ແຕ່ວ່າໝາກຫັ້ນບໍ່ໄດ້ ລົມພ້ອມແມ່ນບໍ່? ມາຮອດມາແຮດເດ້ ເອີ້ນວ່າອາຫານມັນຄົນລະອັນກັນ ໄດ້ແຕ່ຂຽວເດ້ ກໍໄດ້ແບບນີ້. ຄັນເຈົ້າຄວາມຂຽວໄດ້ໝົດ ປຸ໋ຍເມັດ ເອົາຂີ້ໝູຂີ້ງົວຄວາຍຂຽວຄືກັນເດີ. ປຸ໋ຍນ້ຳເຮັດເອງກໍໄດ້ ຄັນເຈົ້າໄດ້ຂຽວເດ້. ເອົາ M150 ປະສົມແປ້ງນົວ ເອົາໄປພົ່ນໄວ້ ຂຽວຄືກັນ ບໍ່ໄດ້ຍາກເລີຍ. ແຕ່ວ່າໃສ່ບໍ່ເກີນສາມເທື່ອ ເຊື້ອລາລົງ ເປັນພະຍາດ ເພາະວ່າເຂົາບໍ່ໄດ້ອອກແບບມາແນວນັ້ນເດ້. ເຫັນບໍ່? ແຕ່ຄົນຈະເຂົ້າໃຈແຕ່ວ່າຂຽວແລ້ວກໍແລ້ວ ບໍ່ແມ່ນເດ້ນີ້. M150 ເດີ ປະສົມກັບແປ້ງນົວເທົ່ານັ້ນແຫຼະ. ໄປເບິ່ງໃນຢູທູບໄດ້ເລີຍ ເຮັດຕາມເຂົາບອກ ຂຽວ 4 ວັນຂຽວຄືກັນ. ແຕ່ວ່າມີເຊື້ອລາລົງໄດ້ຕໍ່ໄປ ຄືວ່າໃຫຍ່ເດ້ ເອົາສ່ຳໃຫຍ່. ສະນັ້ນປຸ໋ຍເຂົາອອກແບບວ່າບໍ່ແມ່ນວ່າພຽງແຕ່ຂຽວເດີ ບໍ່ແມ່ນແນວນັ້ນ. ນີ້ຄືຄົນ ແລ້ວບໍ່ແມ່ນລ້ຽງສ່ຳແຕ່ໃຫຍ່ບໍ່ໄດ້ເດ້ ບໍ່ແມ່ນແນວນັ້ນ. ມັນຕ້ອງງາມພ້ອມເນາະ ງາມພ້ອມ ງາມມັນກໍຕ້ອງລົງທຶນເດ້ເນາະ ງາມເນາະ. ນີ້ທ່ານເຫັນບໍ່? ສະນັ້ນສູດມັນມີ ພືດນີ້ມັນຕ້ອງການແນ່ໆ ແຕ່ເບິ່ງເດີ. ຄັນປຸ໋ຍເຄມີນີ້ແມ່ນໃສ່ຕາມຊ່ວງມັນ ຕາມຊ່ວງ ຊ່ວງນ້ອຍໃສ່ນ້ອຍ ຊ່ວງໃຫຍ່ໃສ່ໃຫຍ່ ຕາມຊ່ວງຕາມສູດເດ້. ຄັນໃສ່ເກີນບໍ່ໄດ້ ມີບັນຫາ. ສະນັ້ນເຮົາເບິ່ງວ່າປຸ໋ຍນີ້ມັນຕ້ອງການຫຍັງ ພືດຕ້ອງການຫຍັງ. ພືດນີ້ຕ້ອງການອາຫານຢູ່ສອງທາງ ຫຼັກໆເດີ ກໍຄືມີທັງນ້ຳ ແລະກະທັງເມັດ. ເຂົາຈຶ່ງອອກແບບມາ ປາກມີສາມປາກ ປາກທີໜຶ່ງຮາກຝອຍ. ເວລາໃສ່ປຸ໋ຍເມັດຕ້ອງມີນ້ຳລົງນຳ ຄັນຊັ້ນດູດຊຶມບໍ່ໄດ້. ຖ້າທາງໃບບໍ່ຕ້ອງເປັນຫ່ວງ ພົ່ນເລີຍ 3-4 ມື້ເຫັນຜົນ ເພາະມັນກິນໄວກວ່າ. ພືດກິນທາງໃບໄວກວ່າທາງຮາກ. ແບບຍາມແລ້ງເຮົາຫົດນ້ຳ ຫົດນ້ຳຕົ້ນໄມ້ ບໍ່ເທົ່າຝົນຕົກເທື່ອດຽວ. ຫົດເບິດປີຢູ່ຊື່ໆ ບັດມັນຕົກເທື່ອດຽວໄປເລີຍ ແຕກດອກແຕກໝາກ ແລ້ວແຕກອັນນັ້ນ ແຕກໃບໃໝ່ໄປເລີຍ. ຍ້ອນຫຍັງ? ຍ້ອນມັນກິນທາງໃບໄວກວ່າ. ນີ້ ສະນັ້ນພືດນີ້ ມັນຕ້ອງການກິນອາຫານ ທັງແສງແດດກໍກິນ ໃບກິນໄດ໋ນີ້ ໃບກິນອາຫານຈາກແສງ ນ້ຳກໍໃບເບິດເລີຍ. ຮາກ ປຸ໋ຍເມັດ ແຕ່ວ່າປຸ໋ຍເມັດເປັນແຕ່ຢາຊື່ໆ ເຫັນບໍ່? ນີ້ພືດຕ້ອງການກິນຕົວນີ້. ບັດນີ້ມາເບິ່ງຝົນ ເຫັນບໍ່? ຝົນນີ້ ເຮົາຈະໄດ້ປຸ໋ຍຟຣີ ໄນໂຕຣເຈນຟຣີຊ່ວງໃດ? ຊ່ວງຝົນຕົກໃໝ່ ໂຕມັນຟ້າຄຶ້ມມາ ອຶມຫຶມ ຟ້າເຫຼືອມ ຟ້າຜ່າ ຕ່ຳໆ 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 ຕົກພຶ້ມ ຕື່ນຂຶ້ນມາຂຽວເບິດ. ອັນນັ້ນຄືວ່າໄດ້ປຸ໋ຍຟຣີຈາກຟ້າ ໄນໂຕຣເຈນປະສົມອອກຊີເຈນລົງມາ ກາຍເປັນປຸ໋ຍຟຣີ. ແຕ່ຄັນມັນຕົກຊື່ໆ ແບບນ້ຳຖ້ວມເລີຍ ບໍ່ມີປຸ໋ຍ. ແຕ່ຕົກໂຕແບບມັນຕັ້ງເຂົ້ານະ ຮ້ອງເອື້ອໆ ຕຸ້ມຕຳ ຕຸ້ມຕຳ ຝົນເອີ້ນຝົນສັ່ງຫັ້ນນະ ຕົກມາ ອັນນັ້ນຄືປຸ໋ຍຟຣີ ເຮົາໄດ້ຟຣີເດ້ນະ. ມັນຊິສັງເຄາະຈາກດິນຈາກນ້ຳເອງມັນ ເຫັນບໍ່? ສະນັ້ນເປັນຫຍັງຈຶ່ງບອກວ່າປຸ໋ຍນ້ຳດີກວ່າປຸ໋ຍເມັດ? ໄວກວ່າ. ໜຶ່ງມາ ເຮົາໃສ່ປຸ໋ຍເມັດມາຫຼາຍແລ້ວ ດິນມັນຕຶງ ມັນດຶງທາດອາຫານໄວ້ ມັນບໍ່ປົດປ່ອຍ ສະໄໝນີ້ເນາະ. ສອງກໍຄື ຄັນປຽບກັບຄົນປ່ວຍກໍແມ່ນ ຖ້າເຮົາໃສ່ປຸ໋ຍທັງປຸ໋ຍເມັດຫວານລົງໄປ ປຽບທຽບວ່າເຮົາຕ້ອງການໃຫ້ຮາກມັນຫັ້ນຫຍ້ຳກິນເດ້ ແຕ່ບັດນີ້ມັນຕຶງໄວ້ ມັນບີບບໍ່ໃຫ້ຫຍ້ຳກິນ. ສະນັ້ນວິທີໜຶ່ງກໍຄື ຄັນຢາກໃຫ້ຄົນປ່ວຍກິນໄດ້ດີ ກໍຄືການແຍ່ທາງດັງລົງໄປກະເພາະ. ສະນັ້ນການໃຫ້ກິນແບບນີ້ນີ້ ຄົນປ່ວຍດີກວ່າບໍ່? ບໍ່ຕ້ອງຫຍ້ຳເນາະ. ເໝືອນກັບເຮົາໃສ່ປຸ໋ຍນະ ເຈົ້າໃສ່ໂລດ ດິນສົ້ມ ດິນເຄັມ ດິນປ່ຽວ ບໍ່ສົນໃຈກັບມັນ. ເຈົ້າບໍ່ພົ່ນດິນລົງໄປ ສ່ຳວ່າບັງຄັບໃຫ້ກະເພາະຂອງພືດໄດ້ກິນ ຄືຄົນປ່ວຍນະ ໄວພ້ອມເດີ ໃຫຍ່ໄດ້ເສີຍ ແລ້ວກໍດີກວ່າທາງດິນ. ຖ້າວ່ານາໃດ ປ່າໃດ ສວນໃດທີ່ເຄີຍໃຊ້ເຄມີຫຼາຍ ແຮ່ງດີເລີຍ ໃຊ້ປຸ໋ຍນ້ຳໄວກວ່າ. ນີ້ເວົ້າໃຫ້ຟັງປະມານນັ້ນເດີ. ນີ້ມັນຈະດີກວ່າ ແຂງແຮງກວ່າ ໄວກວ່າ. ເອົາ ມາເບິ່ງອີກຂໍ້ໜຶ່ງ ໂຕນີ້ແມ່ນກະສິກຳເພິ່ນຢາກໃຫ້ເວົ້າໃຫ້ຟັງ ກໍຄື ພືດກັບຄົນກັບສິ່ງມີຊີວິດນີ້ຄືກັນເດີ. ຄືກັນຈັ່ງໃດ? ພືດ ສັດ ຕົ້ນໄມ້ນີ້ຄືກັນບໍ່ໄດ້ ມີຊີວິດເໝືອນກັນ. ຖ້າມີຊີວິດນີ້ໝາຍວ່າມັນມີການເກີດ ມີການໃຫຍ່ ມີການຕາຍ. ສະນັ້ນ ຄັນສິ່ງທີ່ມີຊີວິດມັນຈະຕ້ອງການຢູ່ສີ່ຢ່າງ. ຕ້ອງການທີໜຶ່ງ ຕ້ອງການອາກາດ ບໍ່ມີອາກາດໃຫຍ່ບໍ່ໄດ້. ສອງ ຕ້ອງການນ້ຳ ບໍ່ມີນ້ຳໃຫຍ່ບໍ່ໄດ້. ສາມ ຕ້ອງການອາຫານ ບໍ່ມີອາຫານໃຫຍ່ບໍ່ໄດ້. ສີ່ ຕ້ອງການຢາ. ຄົນເຮົາຍັງຈັກນະວ່າ ເວລາເກີດເປັນຄົນໜຶ່ງຄົນນີ້ຕ້ອງການອາກາດ ບໍ່ມີອາກາດກໍແມ່ນໄປບໍ່ໄດ້ແຫຼະ. ສອງ ຕ້ອງກິນນ້ຳ. ສາມ ຕ້ອງກິນອາຫານ ອາຫານກໍຕ້ອງຄົບຫ້າໝູ່. ບໍ່ສະບາຍຕ້ອງມີຢາ ອັນນີ້ຄົນເນາະ. ນອນຢູ່ເຮືອນໄປບໍ່ໄດ້ ໃຫ້ລູກໃຫ້ເຕົ້າໄປຊື້ເນາະ. ບັດພືດບັດນີ້ ພືດເຮົາບໍ່ຈັກ ເຮົາຈັກແຕ່ວ່າໃສ່ປຸ໋ຍ ແລ້ວໃສ່ນ້ຳແມ່ນບໍ່? ສະແດງວ່າອາກາດເຮົາໄດ້ ນ້ຳນີ້ເຮົາຫົດໃຫ້ມັນ ເຮົາໃຫ້ອາກາດໄດ້ກັບນ້ຳ. ບັດອາຫານຢູ່ໃສ? ເຮົາບໍ່ຈັກ ເຮົາຈັກແຕ່ວ່າມັນເຫຼືອງ ມັນຊິຕາຍແລ້ວ ເອົາປຸ໋ຍໃສ່ແມ່ນບໍ່? ຖ້າແຕ່ມັນເຫຼືອງແລ້ວເຮົາຈັ່ງເອົາໃສ່ ສະແດງວ່າເຮົາເອົາປຸ໋ຍເປັນຢາ ແມ່ນບໍ່? ເຮົາເຂົ້າໃຈນີ້ນະ ທີ່ຈິງພືດມັນຕ້ອງການອາຫານນີ້ເດ້. ເຮົາບໍ່ເຂົ້າໃຈອາຫານຕົງນີ້ ເຮົາປ່ອຍໃຫ້ມັນກິນຕາມທຳມະຊາດ ແລ້ວມັນກໍຍ້າຍບໍ່ໄດ້ເດ້ ຕົ້ນໄມ້ເນາະ ມັນຊິຍ່າງໜີໄດ້ ມັນກໍຢູ່ບ່ອນເກົ່າເລີຍ ເຫັນບໍ່? ສະນັ້ນມາເບິ່ງສີ່ຢ່າງນີ້ ແບບຄົນ ຄົນນີ້ຕ້ອງການອາຫານຫ້າໝູ່ ຕື່ນມາເຮົາຕ້ອງໄດ້ກິນກຸ່ມຫ້າໝູ່ນີ້. ມັນມີຫຍັງ? ມີວິຕາມິນ ມີໂປຣຕີນ ມີເກືອແຮ່ ມີໄຂມັນ. ເຮົາກິນແຕ່ເຊົ້າມາ ຜູ້ໃດຕື່ນມາລະປຶບ ກິນລະບໍ່ໄຂ່ໄກ່ ກິນລະບໍ່ຜະລິດຕະພັນຈາກນົມ ກິນລະບໍ່ເນື້ອສັດ ກິນເຂົ້າມື້ເຊົ້ານີ້ຕອນສວຍ. ຄັນກິນມີເນື້ອສັດເຂົ້າໄປ ສະແດງວ່າເຮົາກິນກຸ່ມໂປຣຕີນແຫຼະ ເຮົາກິນໄດ້ຫັ້ນ. ສອງ ກຸ່ມທີສອງ ມັນກຸ່ມຜູ້ໃດກິນເຂົ້າແລ້ວມື້ເຊົ້ານີ້ ຄັນກິນເຂົ້າແລ້ວ ສະແດງວ່າໄດ້ແຕ່ກຸ່ມທີສອງລະ ເຫັນບໍ່? ກຸ່ມທີສາມ ເກືອແຮ່ ແຮ່ທາດ ໃຜກິນຜັກຂຽວບໍ່? ກິນຜັກມີບໍ່? ໄດ້ກິນຫຼືບໍ່ຜັກ? ຜັກໝາກໄມ້ຕ່າງໆ ຄັນກິນແລ້ວກຸ່ມສາມ. ກຸ່ມທີສີ່ ວິຕາມິນ ພວກໝາກໄມ້ ພວກກ້ວຍ ພວກສົ້ມ ພວກໝາກຕ່າງໆນະ ອັນນີ້ກຸ່ມທີສີ່ ເຫັນບໍ່? ກຸ່ມທີຫ້າ ແມ່ນພວກເນີຍ ພວກນ້ຳມັນປາມ ນ້ຳມັນປະກອບ ນ້ຳມັນມະພ້າວ. ສະນັ້ນ ຄັນເຮົາໄດ້ກິນ ບໍ່ວ່າຈະກິນຜ່ານຂະໜົມ ເອີ້ນອາຫານເສີມເດ້ ກິນຜ່ານນົມກ່ອງ ກິນຜ່ານຫຍັງກໍແລ້ວແຕ່ ຖ້າກິນຄົບ ສະແດງວ່າຄົບຫ້າໝູ່. ບັດພືດມັນບໍ່ໄດ້ກິນຄືເຮົາໄດ໋ ບັດນີ້ ເຮົາພັດບໍ່ເຄີຍຫາໃຫ້ມັນ ຕ່າງກັນເດ້ວ່າ. ສະນັ້ນພືດມັນຕ້ອງການແບບນີ້ ພືດມັນຕ້ອງການນ້ຳ 25% ມັນຕ້ອງການອາກາດ 25% ມັນຕ້ອງການປຸ໋ຍເຄມີພຽງແຕ່ 5% ເທົ່ານັ້ນ. ບໍ່ແມ່ນເອົາແຕ່ປຸ໋ຍໃຫ້ມັນກິນອາຫານບໍ່ໄດ້ ກໍສ່ຳວ່າເອົາຢາບັງຄັບ ເຫັນບໍ່? ມັນຕ້ອງການອາຫານຮອງອາຫານເສີມນີ້ 45% ແຕ່ວ່າເຮົາບໍ່ຈັກວ່າອາຫານຮອງອາຫານເສີມຢູ່ໃສ ເຫັນຫຼັກການນະ. ສະນັ້ນ 5% ຄືເຄມີ ແຕ່ເຮົາຊື້ມາໄດ້ກໍຊື້ແຕ່ຕົວນີ້ເຂົ້າໄປ ຊື້ແຕ່ຕົວນີ້ເຂົ້າໄປ ມັນເກີດໂລກໃໝ່ ເຂົ້າໃຈບໍ່? ຫຼັກການນະ. ມາເບິ່ງກັນບາດນີ້ ປຸ໋ຍເຄມີ ເຈົ້າຊິມີເງິນໃສ່ຫຼາຍປານໃດກໍຕາມນະ ພືດມັນກິນແຕ່ 5% ເດີ. ເຮົາຈະໃສ່ເປັນກຳກໍໄດ້ ແຕ່ມັນກິນແຕ່ 5% ສ່ວນທີ່ເຫຼືອໄປໃສ? ສ່ວນທີ່ເຫຼືອໜຶ່ງ ມາລົງດິນ ຖ້າລົງດິນມັນຄ້າງໃນໜ້າດິນ ມັນໄປຕຶງໜ້າດິນໄວ້ ເຮັດໃຫ້ເຮົາໃສ່ປຸ໋ຍປີໜ້າໃສ່ສ່ຳເກົ່າ ໃສ່ບໍ່ໄດ້ ດິນມັນເສຍ ດິນມັນ ຄັນເປັນຕັບກໍແມ່ນຕັບແຂງແລ້ວນະ ເນາະ. ເຈົ້າຕ້ອງເພີ່ມຈາກໜຶ່ງກະສອບ ເຄີຍໃສ່ເປັນສອງ ຈາກສອງເປັນສີ່. ສອງ ຖ້າມັນ ຕົ້ນໄມ້ມັນກິນໄປເກີນ ມັນໄປຢູ່ໃນຍອດໃບໄມ້ ກາຍເປັນໄນເຕດ ໄນເຕດປຶບ ເປັນອາຫານຂອງເພ້ຍ ເພ້ຍລົງ ເຫັນບໍ່? ຈາກຕົວເກີນ ພືດມັນກິນປຸ໋ຍຢູ່ແລ້ວ ເຄມີ ແຕ່ມັນກິນ 5% ຖ້າເກີນໄປເປັນເນື້ອໃໝ່ລົງທັນທີ. ຄືຄົນກິນເຫຼົ້ານີ້ພໍ່ໃຫຍ່ ກິນເຫຼົ້າ ຄົນຊິກິນເກັ່ງເທົ່າໃດກໍຕາມ ກິນໄດ້ແຕ່ສ່ຳເມົາ ຮ່າງກາຍສ່ຳນັ້ນ ເຫຼືອແຕ່ເມົາ ເມົາແລ້ວບັດນີ້ ຄັນນອນຢູ່ຂ້າງທາງ ໝາກໍເລຍປາກແລ້ວບັດນີ້ ມັນກໍເປັນແນວໃໝ່ເນາະ ຍຸງກໍມາຕອມມາກັດ ເປັນໂລກໄວຣັສນີ້ເນາະ ແມງປອກແມງວັນເຂົ້າມາ ແບບນັ້ນແຫຼະ ຄວາມໝາຍແບບດຽວກັນເນາະ. ສະນັ້ນ ນີ້ແຫຼະ ກິນສ່ຳເມົາ ສ່ຳຮ່າງກາຍຕ້ອງການໄດ້ ພືດມັນກໍຕ້ອງການສ່ຳມັນຕ້ອງການໄດ້ ເກີນນັ້ນມັນກໍຖິ້ມໄປເປັນແນວໃໝ່. ສະນັ້ນ ເຮົາຊິໃສ່ເປັນຄຸກໍແລ້ວແຕ່ ປຸ໋ຍເຄມີເດີ ພືດກິນໄດ້ແຕ່ 5% ເຫຼືອນັ້ນກາຍເປັນແນວໃໝ່. ໜຶ່ງ ຜົນເສຍຕໍ່ດິນ, ດິນແຂງ ດິນສົ້ມ ດິນບໍ່ດີ ແລະ ເຮັດໃຫ້ເຮົາເພີ່ມປຸຍປີຕໍ່ໄປ. ສອງ ຜົນເສຍຕໍ່ພືດກໍຄືພືດດູດຊຶມໄປ, ເວລາມັນຖ່າຍອອກທາງຍອດ ມັນເປັນອາຫານຂອງເພ້ຍ, ເພ້ຍມັນມາກິນອາຫານຂອງມັນ ກາຍເປັນຕົ້ນໄມ້ເຮົາກໍເປັນແນວໃໝ່. ເຫັນບໍ່? ນີ້ຄືຫຼັກການມັນ. ສະນັ້ນປຸຍເຄມີເປັນແນວໃດ? ເບິ່ງນີ້ ມີຕົວເລກຂ້າງກະສອບ ເອີ້ນວ່າປຸຍເຄມີເບິດ. ນີ້ເດ້ ສູດຕ່າງໆ ນີ້ ກາຕ່າງໆ ເຮົາເຫັນນີ້ ແມ່ນບໍ່ນີ້? ນີ້ ບັດນີ້ມັນເລກສາມ ເລກທາງຂ້າງນີ້ແປວ່າຫຍັງ? ມັນມີສາມໂຕຕົວະ 4600 16 20 ແລ້ວແຕ່. ຄວາມໝາຍຄືເລກທາງໜ້າຫັ້ນ ເລກທາງໜ້າ ທາງກາງ ທາງທ້າຍ ເລກທາງໜ້ານີ້ຫຼາຍເທົ່າໃດກໍຕາມ ມັນໝາຍເຖິງວ່າເລກທາງໜ້າເປັນທາດໄນໂຕຣເຈນ, ເລກທາງກາງໂຟສຟໍ, ເລກຕົວນີ້ແມ່ນໂປແທສຊຽມ. ບັດນີ້ຕົວນີ້ໄນໂຕຣເຈນນີ້ໃຫ້ໃບໃຫ້ລຳໃຫ້ຂຽວ, ເລກທາງໜ້າຫຼາຍເທົ່າໃດໃຫ້ຂຽວຫຼາຍ. 4600 ເປັນຢາຂຽວ. ສະນັ້ນ 46 ເປັນຕົວນີ້, ຕົວນີ້ 00 ມັນເລີຍຂຽວຢ່າງດຽວ. ກໍເລີຍວ່າ ຄັນຊິຂຽວເອົາກາກະຕ່າຍ 4600 ຄືຂາວ ແມ່ນຂອງມັນຢາຂຽວ. ຄືເມົາແລ້ວ ໂອ້ຍ ກິນເບຍບໍ່ເມົາດອກ ກິນຫຍັງ ຄັນຊິເມົາເຫຼົ້າຂາວ ແມ່ນຫຼືບໍ່ແມ່ນ? ຄັນກິນເຫຼົ້າຂາວບໍ່ເມົານີ້ ຢຽບຄໍຜູ້ຕົ້ມເນາະ ແມ່ນເນາະ. ຄືກັນກັບປຸຍ 4600 ຄັນຫວານໄປແລ້ວມັນບໍ່ຂຽວ ກໍໄປຢຽບຄໍຜູ້ຜະລິດຕົວະ. ຂອງນັ້ນມັນຢາຂຽວຊື່. ເຂົ້າໃຈເລີຍວ່າ 4600 ຄືຢາຂຽວ ເພາະວ່າທາດຕົວນີ້ຢ່າງດຽວ ຕົວນີ້ບໍ່ມີ ຄືເລີຍວ່າໃຫ້ໃບໃຫ້ລຳໃຫ້ຂຽວ. ຖ້າເລກທາງກາງນີ້ແມ່ນຫຼາຍ ແມ່ນໃຫ້ຮາກໃຫ້ດອກໃຫ້ຄວາມແຂງແຮງ. ເລກທາງທ້າຍຫຼາຍ ໃຫ້ໝາກໃຫ້ຜົນ ໃຫ້ຜົນຮັບຕົວນີ້. ມາເບິ່ງປຸຍບັດນີ້ ເຫັນບໍ່? ສີມັນຈະເປັນນີ້ ສີໄນໂຕຣເຈນ ສີຂາວ 4600 ໝາຍຄວາມວ່າສີຂາວ. ຈະກະສອບທີ່ເຮົາຂາຍໄປ ມັນຈະເປັນສີຂາວ. ຄັນສູດ 15 15 15 ໝາຍວ່າສາມສີນີ້ລວມກັນ ມັນກໍມີເມັດສາມສີເດ້ຫັ້ນເດ້. ເຂົາເອົາມາປະສົມກັນຂາຍເຮົາສາມທາດເດີທ່ານ. ໃຫ້ເຂົ້າໃຈປຸຍກ່ອນເນາະ. ສະນັ້ນມາເບິ່ງເລກທາງໜ້າ 4600 ໄນໂຕຣເຈນນີ້ໃຫ້ໃບ ໃຫ້ເບິ່ງໃບກັບຂຽວ, ເລກທາງກາງໃຫ້ດອກໃຫ້ຮາກ, ເລກທາງທ້າຍໃຫ້ໝາກ ຕົ້ນລົດຊາດ. ແລ້ວມາເບິ່ງບັດນີ້ ເບິ່ງເຮົາໃສ່ປຸຍ ສູດປຸຍເຂົາໃສ່ຈັ່ງໃດຊິຖືກຕ້ອງ? ມັນເປັນຊີ້ ຮອງພື້ນບ້ານເຮົາໃສ່ 16 20 ເນາະ ບາດນັ້ນເນາະ 16 20. ອ້າວ ເປັນຫຍັງຄືໃສ່ຕົວນີ້ ຄືບໍ່ໃສ່ສູດອື່ນ? ເຄີຍໃສ່ມາແດ່ ເຄີຍວ່າເຮົາເຄີຍ ແຕ່ຄັນຄວາມຮູ້ມັນ ເຮົາຕ້ອງເຂົ້າສູ່ຮູ້. 16 20 ແປວ່າຫຍັງ? ແປວ່າໃຫ້ຄວາມຂຽວ ໃຫ້ລຳໃຫ້ໃບ 16 ເປີເຊັນ. 20 ເປີເຊັນນີ້ແມ່ນໃຫ້ຮາກຈັບ ໃຫ້ດອກຈັບ. ບາດນີ້ເວລາເຮົາຫວ່ານທຳອິດນີ້ ເລກ 16 ກັບເລກ 20 ເລກ 20 ຫຼາຍກວ່າ. ຫວ່ານທຳອິດປຶບ ເລກ 20 ທຳງານກ່ອນ ໃຫ້ຮາກຈັບ ກໍເລີຍເປັນຮອງພື້ນ. ເວລາຮອງພື້ນແລ້ວເຮົາກໍຂາດດຳ ດຳປຶບ ໃຫ້ຮາກມັນຈັບກ່ອນນະ ເຂົ້າໃຈນະ. ສະນັ້ນຕົວນີ້ຄືເປັນຮາກຈັບ ໝາກຜົນບໍ່ມີ 0 ເປີເຊັນ ຮອງພື້ນຕົວນີ້. ບັດຫຼັງຈາກນັ້ນແລ້ວ 14 ມື້ ໃສ່ອີກ 4600 ເລັ່ງບັດນີ້ ເລັ່ງອີຫຍັງ? 46 ກໍຈະໃຫ້ໃບໃຫ້ລຳໃຫ້ຂຽວຊື່ໆ ຮາກບໍ່ມີ ໝາກບໍ່ມີ ຫັ້ນເດ້. ບັດນີ້ເຮົາໃສ່ຜ່ານມາມີແຕ່ສອງໂຕ ແມ່ນບໍ່ແມ່ນ? ບ້ານເຮົາ 16 20 ກັບເລັ່ງ ແລ້ວໝາກບໍ່ໄປເອົາຈັກອັນ. ທຳອິດນີ້ມັນດີເບິດ ເພາະວ່າມັນບໍ່ເຄີຍພໍ້ເດ້. ບາດນີ້ເຮົາໃສ່ປຸຍມາ 30 ກວ່າປີ ບາດນີ້ມັນກາຍເປັນໝາກມັນລີບ ບາດນີ້ພະຍາດອື່ນມາຕ່າງຫາກ ບໍ່ທັນພໍ້. ບາດນີ້ສູດປະເທດໄທເຂົາ ທຳອິດກໍສອງໂຕນີ້ແຫຼະ ຮອງພື້ນ 16 20 ເລັ່ງ 46. ບາດນີ້ເຂົາມີສູດໃໝ່ເຂົ້າມາ ໃຫ້ໃສ່ນຳກັນເດ້ ແຕ່ບ້ານເຮົາບໍ່ທັນເຂົ້າສູດເລີຍ ຄືເອີ້ນວ່າພວກເຮົາໃສ່ຕາມເງິນ ແຕ່ເຂົາໃສ່ຕາມສູດ. ເຂົາກໍຮອງພື້ນ 16 20 ເລັ່ງນີ້ ບາດເວລາມັນຖືພາມາ ເຂົາໃສ່ 16 88 ເດ້ ຫຼື 18 88 ຕົວໃດກໍຢ່າ ທີ່ສະຫຼັບກັນ. ເວລາມັນຊິຖອກຮວງ ເຂົາໃສ່ອີກ 15 15 15. ນີ້ຄືສູດຈິງ ມັນເປັນແນວນີ້. ເຂົາບໍ່ໄດ້ໃຫ້ໃສ່ແຍກ ເຂົາໃຫ້ໃສ່ນຳກັນ ແຕ່ໃຫ້ໃສ່ຄົນລະເທື່ອ ແຕ່ຢ່າເອົາມາປະສົມກັນຫວ່ານເດ້. ຄັນປະສົມກັນຫວ່ານນີ້ ມັນຊິໃຊ້ແຕ່ຊ່ວງມັນຕອນນັ້ນເດືອນໜຶ່ງຖິ້ມຊື່ໆ ມັນບໍ່ເກັບໄວ້. ສະນັ້ນ ສູດມັນ ເບິ່ງກາກະຕ່າຍທີ່ເຮົາເຄີຍໃສ່ ເບິ່ງເຂົາບອກສູດເດີ. ນີ້ກາກະຕ່າຍ ເຂົາຊິບອກເອງວ່າເປັນຈັ່ງໃດເນາະ. ມັນຊິມີສູດກາກະຕ່າຍ ເຂົາສອນໃຫ້ເຮົາລະອຽດໝົດເລີຍ. ແຕ່ວ່າປຸຍ ທ່ານບໍ່ຕ້ອງເປັນຫ່ວງ ມັນຫຼາຍປຸຍນີ້. ຖ້າປຸຍໂຄງການ ສ່ວນຫຼາຍຈະເປັນປຸຍລວມ ລວມສູດ ເພາະເຂົາເຮັດໂຄງການເດ້. ແຕ່ຄັນປຸຍຂາຍໃນຕະຫຼາດ ຈະບໍ່ລວມສູດ ຈະແຍກສູດເບິດ. ເພາະຫຍັງ? ເພາະວ່າປະຊາຊົນຫາຊື້ໃສ່ເອງ. ບາດນີ້ເຂົາຕ້ອງການຂາຍໃຫ້ໜ້ອຍທີ່ສຸດ ບໍ່ປະສົມ. ນີ້ເຫັນບໍ່? ຄືນີ້ປະສົມນີ້ ນີ້ ສ່ວນຫຼາຍເຮົາໄປຕະຫຼາດເຮົາເຫັນແຕ່ນີ້ ແມ່ນບໍ່? ເປັນຫຍັງ? ເພາະວ່າເຂົາແຍກຂາຍເດ້ ເຂົາບໍ່ໄດ້ມາລວມກັນໃດ໋. ຄັນລວມກັນບໍ່ໄດ້ ມັນຕ້ອງມີຄົນອະທິບາຍ. ນີ້ເຮົາກໍໄດ້ຊື້ແຕ່ຕາມເຮົາເຄີຍໃຊ້ໄປຊື່ໆ. ບາດນີ້ບ້ານເຮົາພັດໃຊ້ ທຳອິດບໍ່ເຫັນບອກວ່າ 16 20 ມາກ່ອນ ມາກ່ອນທຳອິດກໍ ເຮົາກໍຊື້ໃຊ້ ບາງຄົນກໍບໍ່ຊື້ກໍດາວ ດາວໄປດາວມາ ທຳອິດກໍວ່າ ຄືວ່າປຸຍອັນດຽວກໍພໍ ໃສ່ຕົວເກົ່າ ປີໜຶ່ງດີ ປີສອງດີ ປີສາມດີ ປີທີສີ່ເພິ່ນວ່າມີຕົວນີ້ມາ ແມ່ນບໍ່? ມັນບໍ່ເຫັນຊິມີຕົວເກົ່າເລີຍຊັ້ນເນາະ. ເພາະເຂົາຈັກແລ້ວວ່າບັນຫາຂອງປຸຍເຄມີ ໃສ່ຕົວເກົ່າ 3 ປີຈະຕ້ອງເພີ່ມ ຄັນບໍ່ເພີ່ມຈະຕ້ອງປ່ຽນສູດ. ບັດຄົນບ້ານເຮົາເຄີຍໃຊ້ແລ້ວໃຊ້ແລ້ວ ເຂົາກໍເພີ່ມເຂົ້າມາ ກໍເລີຍວ່າເອົາຕົວນີ້ແລ້ວ ເອົາຕົວນີ້ມາເລັ່ງ. ບັດນີ້ກໍໃຊ້ຄູ່ກັນປີໜຶ່ງ 2 ປີ 3 ປີ ປີທີສີ່ມີຕົວນີ້ມາ. ແຕ່ກີ້ມັນບໍ່ມີເດ້ ມັນຄືມີມາຊັ້ນ? ເຂົາມາເພື່ອແກ້ບັນຫາກ່ອນທຳອິດ ວ່າເຈົ້າມີບັນຫາຫຍັງຈາກການໃຊ້ປຸຍຜ່ານມາ. ອ້າວ ມັນຄືມີຕົວນີ້ມາ? ຕົວນີ້ແມ່ນປຸຍໃຫ້ດອກຈັບ. ບັດນີ້ຈະໃຊ້ໄປ 1688 ກຳລັງຂາຍດີ ກາມົງກຸດ ກາກະຕ່າຍມັນມາກ່ອນໝູ່ ມັນກໍໄດ້ 1688 ເຂົາກໍກັອບປີ້ສູດໄດ້ ແຕ່ວ່າຫ້າມກາ ການີ້ບໍ່ໃຫ້ກັອບ ຜິດກົດໝາຍ. ຄັນສູດບໍ່ເປັນຫຍັງ ແບບເຂົາຈະເວົ້າເຖິງໜໍ່ໄມ້ນີ້ແຫຼະ ແກງໜໍ່ໄມ້ແບບດຽວກັນ. ເນຍ ບັດຫຼັງຈາກ 1688 ຕົວນີ້ຂາຍດີປຶບ ບັດນີ້ໝໍນີ້ກໍປ່ຽນມາເປັນ 1888 ຫາບ່ອນອື່ນເດ້ ໃຊ້ຄ້າຍໆກັນຕົວນີ້ ຕ່າງແຕ່ຕົວນີ້ສູດໄນໂຕຣເຈນສູງກວ່າ. ບັດນີ້ຫຼັງຈາກນັ້ນແລ້ວວ່າ ອ້າວ ຮອງພື້ນ 1620 ເບິ່ງເຂົາຫາວິທີຂາຍເດ້ ຜູ້ນີ້ກໍຂາຍຮອງພື້ນ 1620 ເລັ່ງ 4600 ເວລາດອກມັນຊິຈັບໃສ່ 1688 ຫຼື 1888 ບາດນີ້ໝາກມັນລີບເດ້ ບາດນີ້ໝາກມັນບໍ່ຢາກຢູ່ ບໍ່ຢາກລີບ ເຂົາກໍເຮັດເປັນ 15 15 15 ມາ. ບາດ 15 15 ມາ ແກ້ໝົດເດ້ ນາໃດ ທົ່ງໃດ ສວນໃດ ບໍ່ເຄີຍໃສ່ປຸຍຈັກເທື່ອ ໃສ່ຕົວນີ້ກໍໄດ້ແທນ ເຂົາວ່າໃຫ້ເນາະ. ສະນັ້ນ 15 15 ກຳລັງຂາຍດີ ບັດນີ້ມາແຂ່ງກັນ ຕົວນີ້ເຂົາກໍແຂ່ງກັນນີ້ ການີ້ຫ້າມກັອບປີ້ກັນ ແຕ່ວ່າສູດນີ້ອັນດຽວກັນນີ້ນະ 15 15 ບໍ່ນີ້ເຮັດມາກໍ 15 15 15 ບໍ່ນີ້ມາກໍ 15 15 ເຫັນບໍ່? ແຕ່ວ່າປຸຍມັນກໍເຕັມໝົດ ຕໍ່ມາມີຮອດ 16 16 16 ແຕ່ບ້ານເຮົາຍັງບໍ່ທັນໄດ້ເຮັດ ເພາະວ່າບ້ານເຮົາບໍ່ເຂົ້າໃຈ. ປົກກະຕິເຂົາໃຫ້ສະຫຼັບກັນ ບໍ່ມີຮອດ 18 18 ພຸ້ນປຸຍ ແຕ່ບ້ານເຮົາບໍ່ໄດ້ໃຊ້ ເພາະເຮົາໃຊ້ຕາມຮູ້ຈັກມາຊື່ໆນີ້ ເຮົາບໍ່ໄດ້ຄວາມຮູ້ໃນການເຮັດປຸຍວ່າຊັ້ນຊະ. ເຫັນບໍ່? ປຸຍມັນມີເຕັມໝົດເລີຍ ຊື້ຫຍັງປຸຍ ກາບໍ່ຕ້ອງສົນໃຈມັນ ເຂົ້າໃຈແຕ່ວ່າປຸຍນີ້ກໍພໍແລ້ວເນາະ. ບຸນມາໃໝ່ ບັດຍົກເຂົາປູກມັນຕົ້ນ ມີ 0060 ເດ້ ນີ້ສູດເອົາຫົວ ນີ້ ກາໝົດ ແຕ່ລະກາມາກໍ 0060 ມາແຂ່ງກັນເດ້. ບັດດຽວນີ້ຍ່າງເຂົ້າຕະຫຼາດເຕັມເບິດເລີຍ ແຕ່ບໍ່ຕ້ອງສົນໃຈວ່າມັນຫຼາຍ ປຸຍບໍ່ຫຼາຍດອກ ມັນຫຼາຍແຕ່ກາຊື່ໆ ເພາະວ່າຄົນແຕ່ລະບໍລິສັດເຂົາມາຂາຍນີ້ ມັນໄດ້ເປັນແນວນັ້ນ. ສະນັ້ນໃຫ້ເຂົ້າໃຈຈຸດນີ້ກ່ອນນະວ່າປຸຍເປັນຈັ່ງໃດເນາະ. ສະນັ້ນ ພືດມັນຕ້ອງການກິນອາຫານ ມັນບໍ່ຕ້ອງການກິນແນວອື່ນ ມັນຕ້ອງການກິນອາຫານ. ບັດອາຫານພືດມັນຢູ່ໃສ? ຈາກດິນ ຈາກນ້ຳ ຈາກອາກາດ ສາມຕົວ ແມ່ນບໍ່? ທຳມະຊາດໃຫ້ມາຈາກດິນ ຈາກນ້ຳ ຈາກອາກາດ ສາມຕົວ ຈັ່ງມາແບ່ງເປັນອາຫານຫຼັກ NPK ກັບແບ່ງເປັນອາຫານເສີມ ອາຫານຮອງ ຈັ່ງເຮັດໃຫ້ພືດສົມບູນ ເປັນໝາກເປັນຜົນ. ແຕ່ດີແທ້ຕ້ອງຮັກສາດິນນຳ ນີ້ວ່າທ່ານ ຄືຄົນກິນເຂົ້າຄືວ່າ ແຕ່ມັນອາຫານຂອງພືດ ພືດມັນຕ້ອງການອາຫານຢູ່ 17 ທາດ. ບັດນີ້ປຸຍ NPK 15 15 15 ນີ້ປຸຍເຕັມສູດ ເຕັມສູດຄືເຕັມສູດສາມທາດ ເຕັມສູດ NPK ເຂົ້າໃຈຄວາມໝາຍບໍ່? ມັນບໍ່ແມ່ນເຕັມສູດ 17 ເດ້. ບັດນີ້ສ່ວນໃດເຮົາໃສ່ປຸຍຕົວນັ້ນໃຫ້ແມ່ນ ຄັນເປັນຄົນກິນເຂົ້າກໍແມ່ນກິນເຂົ້າ ນ້ຳ ຂອງກິນ. ໄຂຕູ້ເຢັນມາປຶບ ມີເຂົ້າ ນ້ຳ ຂອງກິນສາມອັນ. ແຕ່ວ່າສ່ວນອື່ນໆ ພວກເຫຼົ້າ ພວກເບຍ ພວກນົມຕ່າງໆ M150 ໄປຫາຊື້ໃໝ່. ເຂົ້າໃຈຄວາມໝາຍນະ? ແຕ່ວ່າມັນກໍຕ້ອງການກິນເນາະ ຄັນເປັນຄົນເນາະ. ບັດຄືປຸຍເຮົານີ້ແມ່ນປຸຍ 17 ທາດເດີ ຕົວນີ້ 17 ທາດ ແຕ່ NPK ໃຫ້ໜ້ອຍລົງ ເພາະຄັນຖ້າໃສ່ NPK ຫຼາຍ ປຸຍມັນຊິກາຍເປັນປຸຍເຄມີ ເພາະເຄມີເຂົາວັດຈາກ NPK ເດ້ ເຫັນນະ? ສະນັ້ນຂອງເຮົາຈຶ່ງເນັ້ນກໍຄື ເອົາທາດອາຫານ ເຈົ້າເປີດຕູ້ເຢັນມາປຶບ ມີອາຫານ 17 ຢ່າງຢູ່ໃນຕູ້ ຢູ່ໃນປຸຍເຮົາ. ນີ້ຄືຈຸດຕ່າງທີ່ເຮົາຂາຍ. ສະນັ້ນ ພືດມັນຕ້ອງການອາຫານ 17 ຢ່າງ ຕ້ອງການຄາບອນ ຕ້ອງການໄຮໂດຣເຈນ ອອກຊີເຈນ ໄນໂຕຣເຈນ ຟອສຟໍຣັສ ໂພແທສຊຽມ ແຕ່ວ່າໃນຕະຫຼາດເຮົາເຫັນມີແຕ່ NPK ແດງໆ ສາມໂຕ. ຖ້າປຸຍ 4-16-0-0 ມີແຕ່ທາດດຽວນີ້ 17 ຕົວນີ້ ໃນ 17 ຢ່າງທີ່ພືດຈະໄດ້ນີ້ ມັນມີແຕ່ຕົວດຽວ 46 ເປີເຊັນ 16 ທາດບໍ່ມີ. ອັນນັ້ນຄືປຸຍຕົວນັ້ນ. ປຸຍ 15-15-15 ແມ່ນມີຕົວນີ້ 15 ເປີເຊັນ 15 ເປີເຊັນ 15 ເປີເຊັນ ເທົ່ານັ້ນເອງ. ໃນ 50 ກິໂລ ມີປຸຍແທ້ 45 ກິໂລ 5 ກິໂລແມ່ນສານຟິລເລີເຕີມເຕັມ. ເຂົ້າໃຈເດີ? ແຕ່ປຸຍເຮົາແມ່ນປຸຍ 17 ທາດ. ເຫັນບໍ່? ມັນຈະໃຫ້ອາຫານຕ່າງໆສົມບູນ ພືດສົມບູນ ດິນສົມບູນ ແກ້ໄຂບັນຫາໂລກພະຍາດຂອງພືດໄດ້. ແລ້ວມັນຢູ່ໃນປຸຍນະ. ປຸຍນ້ຳ ປຸຍເມັດຢາກໄວ ປຸຍນ້ຳໄວເລີຍ 30 ມື້ເຫັນຜົນ ປະຢັດພ້ອມ. ມາເບິ່ງສູດນາເຂົ້ານີ້ ສູດນາເຂົ້າຖ້າເປັນປຸຍເຄມີແມ່ນຮອງພືດ 16-20-0 ເລັ່ງ 4-6-0 ຖືພາ 16-88 ຫຼື 18-88 ເວລາຮວງມັນຊິອອກໃສ່ 15-15-15. ນີ້ຄືສູດຈິງຂອງປຸຍເຄມີ. ບໍ່ແມ່ນຄືເຮົາໃສ່ກັນເດີ ບໍ່ແມ່ນເດ້. ອັນເຮົາໃສ່ຖືກຢູ່ສອງຂໍ້ ເຫຼືອນັ້ນບໍ່ມີເງິນ ເຮົາບໍ່ໄດ້ໃສ່ ເອົາສູດທີ່ເຮົາໃສ່ຕາມເງິນບ້ານເຮົາ ແຕ່ມັນຫຼໍ່ໃຫ້ດິນເສຍບາດນີ້ ເພາະວ່າເຮົາໃສ່ປຸ໋ຍມາ 30-40 ປີນີ້ ມັນຈຶ່ງໃສ່ ມັນບໍ່ຄືເກົ່າ ດິນມັນຕຶງ ເກີດດິນສົ້ມດິນເຄັມ. ມາເບິ່ງກາກະຕ່າຍເຂົາສອນນີ້ເດີ ນີ້ຄືສູດຈິງກາກະຕ່າຍ ນີ້ຟັງກັນເລີຍ. ເຂົ້ານາດິນຊາຍກັບປຸ໋ຍຕຣາກະຕ່າຍ ຕົ້ນເຂົ້າສົມບູນ ລວງໃຫຍ່ ໄດ້ຜົນຜະລິດດີ ມາຊົວ. ພື້ນທີ່ນາດິນຊາຍຈະມີຢູ່ທາງພາກເໜືອ ແລະ ພາກອີສານ ດິນຈະມີທາດອາຫານທີ່ຕ່ຳ ເພື່ອໃຫ້ຕົ້ນເຂົ້າສົມບູນ ປຸ໋ຍຕຣາກະຕ່າຍ ຂໍແນະນຳດັ່ງນີ້ຄັບ. ເຂົ້າໄລຍະແຕກກອ ຕ້ອງເລັ່ງບຳລຸງ ເພີ່ມຄວາມສົມບູນ ເພື່ອໃຫ້ຕົ້ນເຂົ້າແຕກກອດີ. ແນະນຳໃສ່ປຸ໋ຍຢູເຣຍຕຣາກະຕ່າຍ ສູດ 46-00 ປະສົມກັບປຸ໋ຍຕຣາກະຕ່າຍ ສູດ 16-16-8 ຫຼື ປຸ໋ຍຕຣາກະຕ່າຍ ສູດ 16-8-8 ຊ່ວຍໃຫ້ຕົ້ນເຂົ້າໂຕໄວ ຕົ້ນສົມບູນ ເຂົ້າຈະແຕກກອດີ. ເຂົ້າໄລຍະຕັ້ງທ້ອງຕ້ອງດູແລຢ່າງດີ ເພາະຕົ້ນເຂົ້າຕ້ອງການການບຳລຸງ ເພື່ອຜະສົມເກສອນໄດ້ດີ ເມລັດເຂົ້າເຕັມທ້ອງ. ເລືອກໃຊ້ປຸ໋ຍຕຣາກະຕ່າຍ ສູດ 16-16-8 ຫຼື ປຸ໋ຍຕຣາກະຕ່າຍ ສູດ 16-8-8 ບຳລຸງໃຫ້ໃບຂຽວທົນ ຂຽວນານ ຕົ້ນແຂງແຮງ. ເຂົ້າໄລຍະອອກດອກຮັບລວງ ເນັ້ນບຳລຸງເພີ່ມນ້ຳໜັກໃຫ້ເມລັດເຕັງ ໄດ້ລວງໃຫຍ່. ແນະນຳໃສ່ປຸ໋ຍຕຣາກະຕ່າຍ ສູດ 15-15-15 ກະຕ່າຍດຳ ເພື່ອບຳລຸງເມລັດເຂົ້າໃນຊ່ວງສ້າງນ້ຳນົມ ສ້າງແປ້ງ ໃຫ້ເຂົ້າລວງໃຫຍ່ ເມລັດສວຍ. ປູກເຂົ້ານາດິນຊາຍ ຕົ້ນເຂົ້າສົມບູນ ລວງໃຫຍ່ ໄດ້ປະລິມານເຂົ້າເຍີະ ຕ້ອງປຸ໋ຍຕຣາກະຕ່າຍ ປຸ໋ຍອັນດັບໜຶ່ງໃນໃຈ ຊົວເດະໆ. ອັນນີ້ຄືສູດຈິງຂອງປຸ໋ຍ. ເຂົາຊິມີຊ່ວງ ແຕ່ລະຊ່ວງເຂົາໃສ່ ແຕ່ເວລາເຂົາໂຄສະນາໃນໂທລະທັດ ເຂົາໂຄສະນາລວມນີ້ ວ່າກາຂອງເຂົາກໍພໍ ແຕ່ເວລາເຂົາສອນຈິງ ມີສູດມັນ. ແຕ່ເຮົາບໍ່ໄດ້ໃສ່ຈັ່ງຊີ້ໃດ ເຮົາຫັ້ນວ່າເຮົາໃສ່ຂອງເຂົາຄັກ ແຕ່ມັນບໍ່ທັນໄດ້ຄັກ. ຄັນຊິຄັກໃຫ້ໃສ່ຄົບແບບນີ້ແມ. ບັດນີ້ກົດໃນການໃສ່ມັນຈິງໆ 50 ກິໂລຕໍ່ 1 ໄຮ່ ເຮັກຕາໜຶ່ງມີ 6 ໄຮ່ກັບໜຶ່ງງານ ສະແດງວ່າຫົກກະສອບຕໍ່ 1 ເຮັກຕາ ຕໍ່ໜຶ່ງສູດ ສະແດງວ່າຊາມຊິນາເຮັກຕາໜຶ່ງກໍຕ້ອງໃຊ້ສີ່ສູດ ສີ່ສູດຄູນຫົກ ຫົກສີ່ 24 ກະສອບ ໄຫວບໍ່ພໍ່ໃຫຍ່? ຕາຍບໍ່? ນີ້ແຫຼະຄືວ່າ ນີ້ແຫຼະລູກໄປຮຽນປຸ໋ຍມາ ລູກມາບອກແມ່ຢູ່ບ້ານຂອງລູກຢູ່ໂພນທອງ ນີ້ນະ ບ້ານດອນຂວາງສອງຄອນນີ້ນະ ເກີດຢູ່ນີ້ແຫຼະ ດອນຂວາງສອງຄອນນີ້ແຫຼະ ທາງໄປນີ້ນະ ທາງໜອງແຕໄປນີ້ ບ້ານເກີດຢູ່ນີ້ ບ້ານທ່າໂນນສະອາດນີ້ນະ ກັບມາຫາປານນັ້ນ ເກີດຢູ່ນີ້ ແຕ່ວ່າປານນັ້ນບ້ານພໍ່ຢູ່ດອນໄຫຼ ໄປຮຽນຢູ່ພຸ້ນ ແລ້ວກໍໜີໄປເລີຍ ໄປຮຽນ. ບັດນີ້ມາບອກແມ່ວ່າ ແມ່ ເຮົາໃສ່ປຸ໋ຍຜ່ານມາສະເພາະດິນມັນເສື່ອມ ເພາະວ່າຫຼັກການທຸກ 3 ປີນີ້ ເຈົ້າເສື່ອມເດ້ ເສື່ອມຈະຕ້ອງເພີ່ມປຸ໋ຍ ຄັນບໍ່ເພີ່ມກໍຕ້ອງປ່ຽນ. ບັດນີ້ຄັນບໍ່ຢາກໃຫ້ດິນມັນເສື່ອມເລີຍ ແກ້ເລີຍ ເຈົ້າຕ້ອງໃສ່ແບບນີ້. ເຂົາວ່າ ແມ່ວ່າ ຄັນກູເຮັດນາຈັ່ງຊີ້ ເຊົາໆ ກູຊິຂາຍນາຖິ້ມເບິດລະວ່າ. ບັດນີ້ມີໂອກາດໄດ້ໄປຮຽນປຸ໋ຍ ກໍເລີຍວ່າ ບາງຄົນວ່າ ເຈົ້າຄືບໍ່ຂາຍປຸ໋ຍ? ເຂົາຄື ຄັນຂ້າພະເຈົ້າຂາຍ ເຮົາເປັນຄວາມຮູ້ເດ້ ເຮົາເປັນອາຈານ ເຮົາກໍຕ້ອງເຮັດຕາມສູດມັນຕົວະ. ບັດວ່າຊາວວ່າຊິມາຢູ່ຮ້ານ ເຂົາຈະບໍ່ອະທິບາຍ ເພາະວ່າເຂົາບໍ່ສົນໃຈກັບເຈົ້າດອກ ເຂົາສົນໃຈແຕ່ວ່າເຈົ້າມາຊື້ຂ້ອຍ ກໍເອົາເງິນເຈົ້ານີ້ນະ ແມ່ນບໍ່? ເອົ້າ ເລື່ອງຂອງພວກເຈົ້າຕິເນາະ ມີບໍ່ວ່າເຮົາໃສ່ປຸ໋ຍຕົວນີ້ບໍ່ດີ ໄປດ່າເຈົ້າຂອງເຂົາ ບໍ່ມີເນາະ ເຮົາກໍຍັງບໍ່ວ່າຫຍັງນີ້ຊະ. ບັດນີ້ພໍເຮົາເຮັດປຸ໋ຍເອງ ກໍເລີຍວ່າຍາກເວົ້າກໍຢ່າມັນ ຂໍແຕ່ວ່າໃຫ້ປະຊາຊົນໃຊ້ຕາມທີ່ເຮົາເຄີຍໃຊ້ ເຮົາເຄີຍໃຊ້ສອງສາມສອບໃຊ້ໂລດ ແຕ່ວ່າປ່ຽນຈາກຕົວນີ້ມາໃສ່ນີ້ຊື່ໆ. ຄັນຢາກໃຫ້ມັນຂຽວໄວຂຽວເລັ່ງ ເຮົາຢາກປະສົມກໍໄດ້ ຈັ່ງໃດເຮົາມັກຕົວນີ້ປະສົມໃຫ້ 1 ຕໍ່ 5 ໜຶ່ງຈະໄດ້ ຂອງເຮົາ 5 ໂລ ເອົານີ້ 5 ໂລ ອັນນີ້ 1 ໂລພໍ ເທົ່ານັ້ນແຫຼະ ເທົ່ານັ້ນເອງ. ຂອງເຮົານີ້ນະ ປຸ໋ຍເຮົານີ້ເດ້ ຄັນຊິມີຄວາມແຕກຕ່າງ ກໍຄືໝາກເຮົານີ້ ໝາກໜາ ໝາກດີ ໝາກມີນ້ຳໜັກ ໝາກຕຶງ. ແຕ່ຖ້າຄວາມທີ່ເຮົາຈະບໍ່ພໍໃຈມັນມີຂໍ້ດຽວ ເພາະວ່າເຮົາບໍ່ໄດ້ໃສ່ເຄມີສູງ ບໍ່ໄດ້ໃສ່ອາຫານຫຼັກຄືໄນໂຕຣເຈນສູງ. ເພາະຄັນໃສ່ໄນໂຕຣເຈນສູງປຶບ ໃບທະບຽນຝຸ່ນມັນຈະບໍ່ເປັນອິນຊີ ເຂົ້າໃຈບໍ່? ຂອງເຂົາວິໄຈກໍດອກມັນຈະມາ ມັນຈະກາຍເປັນປຸ໋ຍເຄມີ ເຮົາກໍລົງໂຄສະນາບໍ່ໄດ້ ພໍ່ໃຫຍ່ເຂົ້າໃຈເນາະ. ນັ້ນກໍເລີຍວ່າ ໝາກໜັກ ໝາກເຕັມ ຕົວນີ້ມັນສົມບູນແບບ ແຕ່ຄັນຢາກໃຫ້ມັນແຄ່ເອົາຕົວນີ້ມາປະສົມນີ້ ໂລໜຶ່ງຕໍ່ຫ້າ ເອົາງ່າຍໆ ຄັນຂອງເຮົາຫ້າສອບ ຊື້ຕົວນີ້ເພີ່ມສອບໜຶ່ງກໍພໍ. ເພື່ອຫຍັງ? ເພື່ອພຽງແຕ່ລໍໃຫ້ມັນຂຽວຊື່ໆ ເພາະຢາກໃຫ້ມັນຂຽວຖືກຕາ ເຂົ້າໃຈບໍ່? ຄັນຊິບອກວ່າເຮົາຄືບໍ່ເຮັດ ບໍ່ໄດ້ ກົດໝາຍເຂົາບໍ່ໃຫ້ ເຮົາຜິດກົດໝາຍເດ້ ແຕ່ວ່າມັນມີຜູ້ຄວບຄຸມກົດໝາຍເດ້ ເຂົ້າໃຈຄວາມໝາຍເນາະ? ເທົ່ານັ້ນເອງ. ຢ່າງອື່ນພວກນີ້ໝາກຕຶງ ໝາກຕຶງ ມັນບໍ່ສູ້ເຮົາເດ້ ຫັ້ນນະ. ຫຼືວ່າຄັນບໍ່ຢາກເອົາເລີຍ ບໍ່ຢາກເອົາເຄມີແຕະເລີຍ ບອກວິທີ ເອົາປຸ໋ຍເຮົານີ້ ເອົາປຸ໋ຍນ້ຳພໍຊຸດໜຶ່ງ ຈົບ. ເພາະວ່າປຸ໋ຍນ້ຳນະ ມັນຈະໃຫ້ຄວາມຂຽວໄວຊັດເລີຍ. ນີ້ຄືຄວາມຕ່າງນະ. ສະນັ້ນນີ້ຄືການແກ້ມັນເນາະ. ສະນັ້ນໃຊ້ປຸ໋ຍແບບປະຢັດ. ບາງຄົນໃຊ້ຈັ່ງໃດ? ພໍ່ເຄີຍໃຊ້ປຸ໋ຍຈັກກະສອບຕໍ່ປີທີ່ພໍ່ເຄີຍໃຊ້? ຄັນຕາມສູດຈິງປຸ໋ຍເຄມີ ປຸ໋ຍເຮົາກໍສູດຈິງຄືກັນກັບປຸ໋ຍເຄມີເບິດ. ກົດມັນກໍຄືສູດຈິງມັນຫັ້ນ ໜຶ່ງກະສອບ 50 ກິໂລ ກໍໃຫ້ໃສ່ 1 ໄຮ່ ເຮັກຕາໜຶ່ງຫົກກະສອບ ໃຫ້ຄືສູດຈິງມັນ. ປຸ໋ຍກາກະຕອກ ກາກະຕ່າຍ ກາມົງກຸດ ຄືກັນໝົດເລີຍ ຄັນສູດຈິງມັນ. ບັດພໍໃຊ້ຈັ່ງຊັ້ນບໍ່? ບໍ່ໃຊ້ເນາະ. ນີ້ຄືບັນຫາ ເຫັນບອກວ່າເຮົາຫັ້ນໃຊ້ຕາມເຮົາ ປານນັ້ນດິນມັນຍັງເຊື່ອແມ່ນບໍ່ພໍ່? ມັນຍັງຖອຍ. ບາດນີ້ລູກເຮັດປຸ໋ຍເກົ່າເສດໂນໂນມານີ້ ລູກຮູ້ຢູ່ແລ້ວວ່າບັນຫາວ່າເຮົາບໍ່ໃຊ້ຕາມສູດ ກໍເລີຍວ່າເອົາຈັ່ງຊີ້ ພໍ່ເຄີຍໃຊ້ເທົ່າໃດ ໃຊ້ຄືເກົ່າ ຕ່າງແຕ່ເອົາເກົ່າກະເສດໂນໂນໄປລົງ ແຕ່ວ່າອາຫານມັນໄດ້ສ່ຳຕົວພີ້ເດ້. ມັນເລີຍຂຽນວ່ານີ້ ປຸ໋ຍໜຶ່ງຊຸດນີ້ສາມາດປະຢັດປຸ໋ຍເຖິງ 30 ກະສອບ. ເຂົ້າໃຈຄວາມໝາຍບໍ່? ນີ້ຄືຄວາມໝາຍຂອງມັນນີ້ເດ້ ທີ່ເຂົາຂຽນຢູ່ນີ້ ໝາຍຄວາມວ່າ ນີ້ ຊື້ປຸ໋ຍເມັດເທົ່ານີ້ໜຶ່ງກະສອບນີ້ ປະຢັດປຸ໋ຍຕົວນີ້ນີ້ສີ່ກະສອບ. ຄືອາຫານມັນຫັ້ນນະ ອາຫານມັນຫັ້ນຄືໜຶ່ງກະສອບມັນເທົ່າກັບພວກນີ້ຫັ້ນສີ່ສູດ ອາຫານມັນ. ແຕ່ພໍຊິຊື້ຕົວນີ້ສີ່ສູດນີ້ ພໍມັນບໍ່ຊື້ບັດນີ້ ແມ່ນບໍ່? ມັນເລີຍອາຫານມັນບໍ່ຄົບ ກໍເລີຍວ່າຂອງເຮົາເອົາອາຫານຈາກມັນນີ້ສີ່ອັນມາໃສ່ໃນກະສອບດຽວເນາະ. ບັດນີ້ເວລາພໍຊິໃສ່ປຸ໋ຍ ເຮົາຊິໃສ່ຈັ່ງໃດ? ພໍເຄີຍໃສ່ປຸ໋ຍເຄມີຈັກກະສອບນານະ ພໍຊື້ສ່ຳເກົ່າ ແຕ່ວ່າເອົາເກົ່າກະເສດໂນໂນລົງ. ເຂົ້າໃຈເນາະ? ຄັນຈະໃຫ້ໄນໂຕຣເຈນມັນສູງ ກະຄັນຈະຊື້ຕົວນີ້ກະສອບໜຶ່ງກະບໍ່ເປັນຫຍັງ ເພາະລູກບໍ່ໄດ້ຂາຍກ້າ ລູກຂາຍອາຫານມັນໃນນີ້ນີ້ ຢາກໃຫ້ນາເຮົາດີ ຢາກໃຫ້ດິນເຮົາຢູ່ຫັ້ນນະ. ແຕ່ຄັນວ່າເຂົາໄປເອົາຕົວນີ້ ພໍກະຫັນທິດມາໃສ່ປຸ໋ຍເມັດ ແລ້ວກະປຸ໋ຍນ້ຳນີ້ລົງ ແລ້ວກະຈົບເລີຍ ເທົ່ານັ້ນແຫຼະ ຄືຄວາມໝາຍນະ. ເຫັນບໍ່? ສູດມັນນີ້ ມັນຈະມີສູດສະເພາະ ປະເທດໄທເຂົາໃສ່ປຸ໋ຍນີ້ສາມຊ່ວງ ມັນຊິມີຊ່ວງແຕກກໍ ຕັ້ງທ້ອງ ແລະ ຮັບຮວງ. ບ້ານເຮົາຫັ້ນແມ່ນຮອງພື້ນ ແລ້ວກະເລັ່ງເນາະ ອັນນີ້ຈົບ. ຢາກລູກກະຊາວນາເນາະ ໃສ່ປຸ໋ຍມາແຕ່ນ້ອຍຈົນໃຫຍ່ຄືກັນ. ພໍ່ແມ່ກະເຮັດນາ. ນີ້ ປະເທດເຂົາ ຄັນຊິເອົາກ້ານີ້ ເຮົາກໍນິຍົມຈະຕ້ອງກຽມໄວ້ຢູ່ສີ່ສູດແບບນີ້ ຕໍ່ນາໜຶ່ງຄັ້ງ ຕໍ່ໜຶ່ງຄັ້ງທີ່ເຮົາເຮັດ. ນີ້ຄືຫຼັກການ. ແຕ່ບ້ານເຂົາມັນຄືເຮັດໄດ້ແທ້ ບ້ານເຂົາຫັ້ນ ຢ່າລືມວ່າປະເທດໄທໂຄງການເຂົາຫຼາຍຊ່ອຍເດ້ ພາກນັ້ນພາກນີ້ເຂົາບໍ່ຊ່ອຍຫຼາຍ ຊ່ອຍບໍ່ທັນພໍໃດ. ພໍເຮັດນາປີນີ້ໃຊ້ໜີ້ປີກາຍໃດ ເພາະເຂົາເປັນໜີ້ 2-3 ປີພຸ້ນນະ. ນີ້ ທກສ ມີທຸກບ້ານ ແລ້ວກໍອັນນັ້ນ ມີສະຫະກອນອີກ ເອົາປຸ໋ຍຟຣີໄປກ່ອນ ແຕ່ວ່າເປັນໜີ້ເລີຍ 5 ປີກໍໃຊ້ໜີ້ເກົ່າບໍ່ຈົບ. ບາງຄົນກໍຊາວນາຜູກຄໍຕາຍກໍມີ ບ້ານເຂົານະ ຕ່າງກັນໝ່ອງນີ້ເດ້. ແຕ່ວ່າປຸ໋ຍເຂົາຖືກກວ່າເຮົາ ເຂົາເອົາໄປໄດ້ເດ້ ບ້ານເຮົານີ້ຍາກ ເຫັນບໍ່? ສະນັ້ນ ແຕ່ປະເທດໄທດິນນີ້ເສຍນີ້ຫຼາຍ ດິນເນົ່າດິນເປື່ອຍ ເຂົາຕ້ອງໄປຖິ້ມນາເຮືອໄວ້ຢູ່ 5 ປີຈັ່ງເຮັດໃໝ່. ແຕ່ສະໄໝນີ້ບໍ່ໄດ້ຖິ້ມ ເພາະມັນມີປຸ໋ຍນ້ຳ. ສະໄໝແຕ່ກ່ອນເຂົາກໍບໍ່ເຊື່ອປຸ໋ຍນ້ຳ ເຂົາມີຕົວໂດຣນເດ້ ໂດຣນບິນເດ້ ບິນພົ່ນນະ ເຂົາມີການຈ້າງກັນຕ່າງຫາກ ເພາະວ່າດຽວນີ້ເຂົາບໍ່ຖິ້ມດິນດອກ ເຂົາເອົາສະໄປເບິດ ປະເທດໄທນະ. ແຕ່ເຂົາຊິມີ ຄືພໍ່ໃຫຍ່ນີ້ມີເງິນ ພໍ່ໃຫຍ່ກໍຊື້ໂດຣນບິນໄວ້ເບິດບ້ານ ພໍ່ໃຫຍ່ກໍຮັບຈ້າງຫັ້ນນະ ຮັບຈ້າງວ່າໄລ່ໜຶ່ງເທົ່າໃດ ບ້ານເຂົາເອີ້ນໄລ່ເນາະ ບ້ານເຮົາເອີ້ນເຮັກຕາ ກໍ 6 ໄລ່ເນາະ ໄລ່ເປັນເງິນອອກມາ ຄ່າປຸ໋ຍກໍຂອງເຂົາເອງ ເຮັດເອງ ພໍ່ກໍມີແຕ່ໜ້າທີ່ບິນ ມັນມີແບບນັ້ນບ້ານເຂົານະ. ບ້ານເຮົາບໍ່ທັນຮອດປານນັ້ນ ເວົ້າບໍ່ໄດ້ອະນາຄົດເນາະ ມັນກໍຕ້ອງເປັນເດ້ ມັນຄືກັນແຫຼະ. ຈະຄິດວ່າບ້ານເຮົາຊິມີຫຍັງຂົນສົ່ງທົ່ວທີບທົ່ວແດນ ມັນຍັງມີເນາະ. ແຕ່ກີ້ຊິຄິດບໍ່ຊິເປັນແນວນີ້ນະ ມັນຍັງມີເດ້ ເຫັນບໍ່? ໂອເຄ ສະນັ້ນມາເບິ່ງວ່າສູດບ້ານເຮົາໃສ່ປຸ໋ຍສ່ວນຫຼາຍມີແຕ່ເທົ່ານີ້ແຫຼະ. ຂະໜາດວ່າຮອງພື້ນ 16-20 ນີ້ ເລັ່ງ 16-20 ໄນໂຕຣເຈນນີ້ນະ ນີ້ທາດຕົວນີ້ນະ ໃຫ້ໃບໃຫ້ລຳໃຫ້ຂຽວນີ້ ເພາະບ້ານເຮົາວ່າຂຽວເດ້ ຈັ່ງຄັກ ໃສ່ສອງຄັ້ງ ສອງເທື່ອຕໍ່ລະດູ 6.2% ໄນໂຕຣເຈນ. ຟອສຟໍຣັສມີແຕ່ 20 ໝາກຜົນບໍ່ມີໃຜເອົາ ສູນ. ອັນນັ້ນມັນຍັງ ບ້ານເຮົາເນັ້ນຂຽວ ຂຽວກໍຍັງເປັນພິດ ພິດທີ່ໃດ? ພິດກໍຄືໄນໂຕຣເຈນ ຄັນຊິປຽບສະເໝືອນອາຫານກໍແມ່ນນ້ຳຕານ ແບບເດັກນ້ອຍນີ້ ເດັກນ້ອຍຕົວນ້ອຍໆສ່ຳນີ້ ອ້ວນໆ ນານເນາະ ເປັນຕາຮັກເນາະ ເອີຍ ມັນອ້ວນເປັນຕາຮັກ. ສົມມຸດມັນເປັນສາວແລ້ວບໍ ມັນເປັນສາວອາຍຸ 18 19 ໜ້າເປັນຕາຮັກບໍ? ບໍ່ເປັນຕາເບິ່ງເນາະ ອ້ວນນະ ເດັກນ້ອຍຄັນອ້ວນເນາະ ຄັກເນາະ ຫຍັງເນາະ ໃຜມາ ແມ່ເຖົ້າກໍອູ້ ພໍ່ເຖົ້າກໍຫອມເນາະ ມັນອ້ວນເນາະ. ຄັນວ່າມັນເປັນສາວອະ 19 ປີອະ ມັນອ້ວນ ເປັນຕາເບິ່ງບໍ? ຫັ້ນແຫຼະ ຄ້າຍໆກັບວ່າຄວາມງາມມັນຢູ່ຕາມອາຍຸມັນຄືກັນເດ້ ຄືພືດຄືກັນເດີ. ຕອນເຮົາເລັ່ງຂຽວນີ້ ຕອນມັນສ່ຳວິດນີ້ໄດ້ ແຕ່ເກີນໄປແລ້ວມັນບໍ່ຕ້ອງການຄວາມຂຽວ ມັນຕ້ອງການຄວາມແຂງແຮງ ຕ້ອງການການແຕກກໍ ຕ້ອງການອາຫານມາກິນໃຫ້ມັນໃຫຍ່ ຫັ້ນເດ້. ແຕ່ເຮົາບໍ່ສົນນະ ຄວາມທີ່ຂຽວພໍ. ບາດເຮົາເບິ່ງ ສະນັ້ນໄນໂຕຣເຈນ ປຸ໋ຍ 16-20 ມັນເປັນສະເໝືອນວ່ານ້ຳຕານ ກິນໄປໃຫ້ອ້ວນ ແຕ່ວ່າເວລາລົມມາ ຝົນຕົກມາ ລົມສາດ ລົມເບິດ ມັນອ່ອນແອ ເຮັດໃຫ້ມັນຫັກ ເຫັນນະ ເອີ້ນວ່າອົວ ແລ້ວກໍລົ້ມ. ປູກຜັກກໍແມ່ນຫັກໄວ້ ປູກ ນີ້ ໄປເປັນລົ້ມເລີຍ. ແລ້ວບໍ່ທັນພໍເດ້ນີ້ ຍັງບໍ່ທັນເວົ້າເຖິງວ່າ ຄວາມຂຽວນີ້ ດຶງຕັກກະແຕນ. ສອງ ໄນເຕຣດທີ່ຢູ່ໃນປຸ໋ຍຫັ້ນ ມັນມາຄ້າງອອກໃນໃບເຂົ້າ ມັນເປັນອາຫານຂອງເພຍ. ບໍ່ແມ່ນເພຍມັນບໍ່ໄດ້ກິນນົມຂຽວ ເພຍບໍ່ມີຕາເດ້ ເຫັນບໍ່? ເພຍມັນມີໜວດ ຄືແມງກະບື ບໍ່ແມງຫຍັງກໍ ໄອ້ແມງກະສາບຕ່າງໆ ມັນເອົາໜວດໃນການສຳຜັດ. ສະນັ້ນມັນມີອາຫານຢູ່ໃນນີ້ ມັນກໍມາ. ເຈົ້າຊິສີດພົ່ນຂ້າກໍແລ້ວແຕ່ ບໍ່ພໍ 4-5 ມື້ມາອີກ ຄືມາ ເພາະວ່ານາຕົວນັ້ນເຂົາບໍ່ໄດ້ສີດເດ້. ມັນໄດ້ກິນມັນກໍມາຕົວະ ເພາະມັນມີຂອງກິນມັນ. ພໍແຕ່ເບິດພິດຢາ ເຈົ້າກໍມາອີກ. ໄອ້ໂຕເຈົ້າສີດມັນຕາຍແລ້ວນະ ໂຕນີ້ນະ ແຕ່ໂຕໃໝ່ມັນມາເດ້ ມັນມາຈາກໄຮ່ອື່ນເດ້ ມັນມາຈາກນາຜູ້ອື່ນເດ້ ບໍ່ແມ່ນເຮົາໄປສີດເບິດທຸກຄົນເນາະ ເຮົາສີດແຕ່ນາເຮົາເນາະ. ອັນນີ້ ບັດນີ້ມັນມາ ບັດນີ້ມັນມາກິນ ພໍມັນມາປັບ ມັນກໍບໍ່ມາໂຕດຽວ ມັນເອົາຜົວມັນມານຳ. ບັດນີ້ມັນກໍອອກລູກໃສ່ຢູ່ນັ້ນນີ້ ມັນມາກິນອາຫານຕົວນີ້ແຫຼະ ອອກລູກໃສ່ ພິດຂີ້ພິດຍ່ຽວຂອງເພຍ ເຮັດໃຫ້ພືດມີບັນຫາ. ມາຈາກໃສ? ຈາກອາຫານທີ່ມັນມີ ມັນມາກິນອາຫານມັນໃນໃບເທົ່ານັ້ນເອງ. ສະນັ້ນມາຈາກໃສ? ຈາກໄນໂຕຣເຈນເດີ. ປຸ໋ຍຂາວຫັ້ນສຳຄັນທີ່ສຸດ ໄນໂຕຣເຈນ. ເຂົາໃຫ້ລົດລົງ ບໍ່ແມ່ນບໍ່ໃຫ້ໃສ່ເດີ. ບໍ່ໃສ່ມັນກໍບໍ່ໃຫຍ່ຢູ່ແລ້ວ. ຄວາມໝາຍນະ ໃຫ້ລົດລົງ ໃຫ້ປະລິມານທີ່ເໝາະສົມ. ມັນເປັນອາຫານທີ່ພືດຕ້ອງການ ຂາດບໍ່ໄດ້ ແຕ່ວ່າໃຫ້ລົດລົງ. ບາງຄັ້ງເຮົາໃສ່ມາຫຼາຍແລ້ວນີ້ ມັນຢູ່ໃນດິນຢູ່ ບາງທີມັນຕຶງໄວ້ຢູ່ນີ້ນະ ດິນມັນບໍ່ປົດປ່ອຍນີ້. ສະນັ້ນ ວິທີປົດປ່ອຍ ລອງເອົາເກົ້າກະເສດລົງໄປຫວ່ານໃສ່ ແລ້ວມັນຊິລົດການຕຶງຂອງໜ້າດິນລົງໄດ້ ຕົວນີ້ ເຫັນບໍ່? ອັນນີ້ ຕັກກະແຕນຕ່າງໆ ມັນມີເບິດ ພວກນີ້ເດ້. ລົດຕົວນີ້ໄດ້ວ່າຊັ້ນເນາະ ພະຍາຍາມລົດໄດ້ ລົດໄດ້ມັນຊິແກ້ບັນຫາໄດ້ໝົດເລີຍ ດິນສົ້ມດິນເຄັມມັນຊິແກ້ໄດ້. ນີ້ ຫຼາຍຄົນເນັ້ນແຕ່ຂຽວຢ່າງດຽວ ຂຽວມາຮອດມາແຫດນີ້ກໍຫຼາຍເດ້. ແລ້ວບັດນີ້ອາຫານໃນດິນ ບັດນີ້ອາຫານໃນດິນມັນບໍ່ມີ ເຮົາເອົາແຕ່ຂຽວ ຂຽວ ດິນເຮົາບໍ່ເຄີຍໃຫ້ອາຫານ ໂລກຂອບໃບແຫ້ງ ໂລກຕົ້ນເນົ່າ ໂລກໃບເນົ່າ ໂລກຕົ້ນສີນ້ຳຕານເຂົ້າມາ ເຮັດໃຫ້ເວລາໝາກກຳລັງຕຶງ ຕອນນັ້ນປຸ໋ຍມັນກຳລັງກິນໄດ້ ບັດເບິດລິດປຸ໋ຍໄປປຶບ ບັດຍາມຖອກຄໍຮວງ ບັດຊິກ່ຽວ ເພິ່ນວ່າຫັກໄປຊີ້ ມີບໍ່ນີ້? ມີເນາະ. ນີ້ຄືເອີ້ນວ່າໂລກຈາກດິນ ເພາະວ່າອາຫານມັນເບິດ. ເຮົາຕ້ອງການໃຫ້ຢູ່ໃນທຳມະຊາດດີ. ເຮົາຄິດວ່າ 4-6-0 ແລ້ວກໍແລ້ວ. 4-6-0 ຄືມັນໃຫ້ການຊັດໃຫ້ມັນຫວິດ ໃຫ້ມັນຫວິດຕາຍນະ ເຂົ້າໃຈຊິ? ມັນຕ້ອງມີອາຫານນຳ. ສະນັ້ນວິທີໃຊ້ຄືເວົ້າແຫຼະ ເອົາປຸ໋ຍຂອງເຮົານີ້ໄປແທນໃສ່ປະລິມານເໝາະສົມ ເພາະວ່າມັນມີລິດເທົ່າກັນກັບສີ່ສູດປຸ໋ຍ. ແຕ່ຄັນຢາກໃຫ້ຂຽວ ບໍ່ພໍໃຈຂຽວ ກໍສາມາດປະສົມໄດ້ ຫຼືຄັນບໍ່ຢາກໃຊ້ປຸ໋ຍເຄມີເລີຍ ກໍເອົາປຸ໋ຍນ້ຳເຮົາໄປນຳ ຈົບເລີຍ. ນີ້ຄືຫຼັກການມັນ ເຫັນບໍ່? ນີ້ສາມາດໃຊ້ໄດ້ເບິດນີ້ ປຸ໋ຍກາກະຕ່າຍເຂົາກໍສອນມາເບິດຫັ້ນນະ ກາກະຕ່າຍເຂົາຍັງມີອາຫານເຮົາ ອາຫານເສີມເລີຍ ນີ້ ມີເບິດນີ້ ຫຼັກໆນີ້. ບ້ານເຮົາປູກແຕ່ເຂົ້າເດີ ເປັນຫຼັກເນາະ ແມ່ນ ອາຫານເສີມເຂົາກໍມີຂາຍ ເຂົາກໍມີສູດແຍກເດ້. ກາກະຕ່າຍເຂົາກໍມີສູດແຍກ ຕົ້ນໄມ້ ມັນບໍ່ແມ່ນສູດດຽວເດ້ ແຕ່ລະອັນມັນແຍກ ແຕ່ຂອງເຮົານີ້ສາມາດໄດ້. ຖ້າໃຫ້ປຸ໋ຍທາງນ້ຳຈະໄວກວ່າທາງແນ່ນອນ ຕົວນີ້ເດີ ເຫັນຜົນພາຍໃນ 3-4 ວັນ ຕົວນີ້ຊັດເຈນເລີຍ. ແຕ່ຖ້າວ່າຢາກໃຫ້ເພຍ ຫຼືວ່າບົ້ງຕ່າງໆອອກຫາຍໄປນີ້ ເຂົາຈະເຄີຍໄປແກ້ເຂົ້າແດງເດ້ ແກ້ເຂົ້າແດງນີ້ມັນຊິມີສູດຕົວນີ້ເດີ ຕົວເຫຼືອງນີ້ ຕົວນີ້ກໍໄດ້ນີ້ ຄູ່ກັນ ຕົວນີ້ກັບຕົວນີ້ຄູ່ກັນ ຕົວເຫຼືອງນີ້ ຕົວນີ້ນີ້ຕົ້ນແດງ ອັນນີ້ຕອນເຮົາເປີດຕະຫຼາດຢູ່ທີ່ສາລະວັນນະ ນີ້ ເຮັດແປງຕົວນີ້ ນີ້ ເຂົາເຮັດເຂົ້າເຫຼືອງໆນີ້ນະ ເອົາໄປແກ້ 7 ມື້ບໍ່ ປ່ຽນໄປ ນີ້ຕົວນີ້ ນີ້ ການສຸທິນະຄັບ ການສຸທິນີ້ຜົມມາແກ້ໄຂບັນຫາອາທິດໜຶ່ງແລ້ວ ຜົມມາສີດເອງນະຄັບ ພີ່ນ້ອງເບິ່ງຄັບ ນີ້ນະ ເບິ່ງນະຄັບ ນີ້ ສະໄໝກ່ອນເປັນແບບນີ້ຄັບ ໃບມັນແຫ້ງ ໃບມັນແຫ້ງ ນີ້ໃບເປັນແບບນີ້ ໃບມັນແຫ້ງເດ້ ໃບຕ່າງໆ ບັດນີ້ມັນຈະຖອນໃບໃໝ່ ຖອນໃບໃໝ່ ນີ້ຄືທີ່ໃບຍົກນະຄັບ ແຕ່ຕອນນີ້ຄັບ ຫຼັງຈາກອາທິດໜຶ່ງສີດຊຸບເປີມິກ ໂຕນີ້ພົ່ນເນີ ອັນນີ້ແມ່ນເຈົ້າຂອງນາເພິ່ນ ໄດ້ແກ້ໄຂໃຫ້ກະເສດຕະກອນຊາວບ້ານເພິ່ນງົງ ນີ້ເຈົ້າຂອງນາເພິ່ນ ອັນນີ້ກັບສາລະວັດເບິດສົ່ງ ອັນນີ້ແມ່ນເຜົ່າປາກີນ ຫົວເຊື້ອປຸ໋ຍໂຕນີ້ເດີ ຫົວເຊື້ອປຸ໋ຍໂຕນີ້ ອັນນີ້ພວກຫອຍສາລີນີ້ບໍ່ຢາກຢູ່ເດ້ ຢາກໜີແຕ່ບໍ່ໄດ້ຂ້າ ບໍ່ໄດ້ຕາຍ ພີ່ນ້ອງທີ່ລົງຫັ້ນເຈົ້າບອກ ອັນນີ້ແມ່ນລົງໂຄສະນາຢູ່ວັດ ແມ່ນ ສ່ວນຫຼາຍກໍຢູ່ວັດແຫຼະ ບ້ານ ທຸກແຂວງ ເຮັດແປງທົດລອງຢູ່ບ້ານເຫຼົ່າເນາະ ບ້ານເຫຼົ່າ ເມືອງວາປີ ເປັນຈັ່ງໃດ ເອົາໂຕນີ້ໄປທົດລອງກັບນາເຂົ້າ. ເຈົ້າ ໃນນາມຂ້າພະເຈົ້າກໍຂໍແນະນຳມາທາງໃຊ້ເຕັກນິກກັນຢານີ້ເນາະ ເພິ່ນເອີ້ນເຕັກນິກກັນຢາ ໄປໃຊ້ເນາະ ເຫັນຜົນ ຕົ້ນເຂົ້າກໍງາມຂຽວດີເນາະ ໂຕນີ້ແມ່ນບໍ່? ແມ່ນໆ ໂຕນີ້ເດີ ໂຕນີ້ຂ້າພະເຈົ້າກໍລອງທົດລອງເບິ່ງແລ້ວ ເຂົ້າງາມຂຽວດີຢູ່ ງາມຢູ່ ຫອຍນີ້ກໍໄຕ່ຂຶ້ນຄັນນາເບິດເນາະ ເຫັນຜົນ ໂຕນີ້ແມ່ນບໍ່? ຫອຍນີ້ໄຕ່ຂຶ້ນຄັນນາເລີຍ ໂອ້ ໃຊ່ ໂຕມັນຊິແກ້ໄດ້ເນາະ ມັນຊິແກ້ ອັນນີ້ແມ່ນແກ້ເພຍ ເພຍໄຟ ເພຍຫຍັງທີ່ມັນລົງເຂົ້າ 9 2024 ເຮົາມາເບິ່ງໃຫ້ນາທີ່ເຮົາ ນີ້ ຊຸດໂຕນີ້ໄດ້ ຊຸດນີ້ໄດ້ ວັນທີ 3 ເດືອນ 9 2024 ໄດ້ 10 ມື້ເນາະ. ກໍອາການເລີ່ມດີຂຶ້ນຈາກເພ້ຍໄຟນອນກໍ ເພ້ຍໄຟ ຈາກເຫຼືອງກໍເລີ່ມຄ່ອຍຂຽວເລີຍເນາະ ມັນຈະຂຽວ. ອັນນີ້ແມ່ນສະຫວັນນະເຂດ ເມືອງຈຳພອນນີ້ ແມ່ນເບິດນີ້ ຂ້າງສະຫວັນນະເຂດເດ້ນີ້. ອັນນີ້ອັດຕະປືນີ້ ນີ້ອັດຕະປື ລົງອັດຕະປື ເກືອບທຸກແຂວງເຂົາລົງໄປຊັ້ນ. ນີ້ເຂົາຈະ ອັນນີ້ຫອຍນີ້ ຫອຍເຊິ່ງ ອັນນີ້ກໍສາລະວັນ. ບັນຫາດຽວນີ້ໃຊ້ປຸຍເກົ່າກະເສດນາໂນ ນີ້ຄູນີ້ ມາໃຊ້ປຸຍຕົວນີ້ ມາໃຊ້ປຸຍຕົວນີ້ຫາ ຕາມທີ່ວ່າໜ້າໜຶ່ງມາກໍບໍ່ໄດ້ເສຍກົບ ແບບວ່າ ຫອຍກໍບໍ່ໄດ້ແຂງເຂົ້າ. ຫອຍບໍ່ກິນເນາະ. ແມ່ນ. ມັນບໍ່ເປັນອາຫານຂອງຫອຍ. ແຕ່ວ່າກໍຮູ້ຄືກັນ ໜ້າຄົນອື່ນໝົດ ແຕ່ຫອຍຍັງກິນ. ໜ້າຄົນອື່ນຫອຍກິນໝົດ. ແມ່ນ. ບັດໜ້າທີ່ໃສ່ປຸຍຕົວນີ້ ໜ້າເພິ່ນຫອຍບໍ່ກິນ. ກໍຊິໃກ້ບໍ່ໄດ້. ສະແດງວ່າມັນກໍພິສູດໄດ້ວ່າຍ້ອນປຸຍເນາະ. ລາວບໍ່ຈັກລາວວ່າ ຈັກແຕ່ວ່າມັນເປັນຈັ່ງນັ້ນ ໜັງສືລາວກໍບໍ່ເປັນ. ມັນ ອັນນີ້ນະ ສຳລັບ ອັນນີ້ຄືໂຕແກ້ນະ ເຮົາເນັ້ນໂຕນີ້ຊັ້ນນີ້ ຄືນີ້ ປຸຍຂອງເຮົານີ້ ເວລາເຮົາຫວ່ານນີ້ ມັນຈະທົ່ວເຖິງນີ້ ມັນບໍ່ຄືປຸຍຫຼາຍສີເດ້. ຄັນປຸຍຫຼາຍສີ ເຮົາຫວ່ານມັນຈະບໍ່ທົ່ວເຖິງ ເພາະວ່າສີໜຶ່ງໃຫ້ຮາກ ສີໜຶ່ງໃຫ້ໃບ ສີໜຶ່ງມັນຫ່າງເດ້ ເຫັນບໍ່? ເວລາເຮົາຫວ່ານໄປມັນບໍ່ທົ່ວ. ຄັນປຸຍລວມມັນຈະທົ່ວເວລາເຮົາຫວ່ານ. ນີ້ນະ ເຫັນເຂົາໃສ່ພັນມາໃສ່ເບິ່ງອີກນີ້ ຄືເຂົາຈະລົງແກ້ໄຂບັນຫາຫຼາຍບ່ອນເດ້ທ່ານ. ນີ້ ອັນນີ້ແມ່ນນາແຊງ ນາແຊງໂຕນີ້ແມ່ນ ໂຕນີ້ຕ້ອງໃຫ້ຄວາມຮູ້ນາແຊງກ່ອນ. ອັນນີ້ໄປຢາມເພິ່ນໂຕນີ້ໄດ້ 12 ວັນ ນີ້ມັນເລີ່ມໃຫຍ່ຂຶ້ນມາ 12 ວັນ. ອີກ 20 ມື້ກໍໄປເບິ່ງອີກ ນີ້ໂຕນີ້ໃຫຍ່ ເລີ່ມສ່ຳແຂນແລ້ວ. ໂຕນີ້ໄປເບິ່ງຍາມມື້ແລງ 20 ວັນ. ຕໍ່ມາອີກໄປເບິ່ງ 25 ວັນ ອີກໄປເບິ່ງອີກ ນີ້ 25 ວັນເບິ່ງອີກ. ອັນນີ້ 35 ວັນເບິ່ງອີກ ນີ້ ໜ້າແປງດຽວກັນນີ້ ນີ້ເຈົ້າຂອງເພິ່ນ 37 ວັນໄປເບິ່ງອີກ ນີ້ ເອົາທີມງານໄປເບິ່ງ ເພິ່ນນະ ເພິ່ນໃຫຍ່ສ່ຳກໍຊິໄຂ່ ເປັນນັບກໍທີ່ໃຫ້ເບິ່ງໃນວິດີໂອ. ອັນນີ້ແມ່ນນາແຊງ ນາແຊງ ນີ້ ທີ່ມີຄລິບວິດີໂອທີ່ໃຫ້ໄປເບິ່ງຕ່າງໆ ນີ້ ທີ່ເຂົາຈະໄປນັບກໍແຕ່ລະກໍໃຫຍ່ສ່ຳໃດສ່ຳໃດນະ ໂຕນີ້ແຫຼະນະ. ພຸ້ນນະ ບັກໃຫຍ່ສຸດເລີຍ. ອັນນີ້ແມ່ນຕົວຈິງເລີຍເນາະ. ເອົາທີມງານໄປເບິ່ງຕ່າງໆ ໃນນາແລ້ງ ນາແລ້ງຂອງສາລະວັນນີ້ແມ່ນເບິດເລີຍ. ໂຕນີ້ແມ່ນສີດ 7 ວັນ ໂຕນີ້ສີດ 7 ວັນ ສີດປຸຍນ້ຳໂຕນີ້ ຕ່າງກັນເລີຍເດ້ກັບປຸຍອື່ນ. ປຸຍອື່ນເຂົາໃສ່ບໍ່ສູງສ່ຳເຮົາເລີຍ. ດຽວຖ່າຍຮູບໃຫ້. ໂຕນີ້ໃສ່ປຸຍເຮົາ 7 ວັນ ປຸຍນ້ຳເດ້ສີດ. ເອົານັ່ງກໍໄດ້ ນີ້ ໃຫ້ມັນເຫັນ. ໂຕນີ້ອັນດຽວກໍໄດ້ ຖ້າໃນຊ່ວງໂຕນີ້. ແຕ່ເວລາຊ່ວງມັນຊິຖືພານະ ເຮົາຈະຄ່ອຍສີດໂຕນີ້ປະສົມກັບໂຕນີ້ກໍໄດ້. ຄັນເຫຼືອ ຄັນບໍ່ເຫຼືອໂຕນີ້ເອົາດຽວກໍໄດ້. ຄັນນາເອົາສ່ຳນີ້ກໍໄດ້. ນີ້ມັນໄດ້ຢູ່ 50 ໄຮ່ ມັນໄດ້ຢູ່ 7-8 ໄຮ່. ອັນນີ້ແມ່ນຂອງເຂົາ ອັນນີ້ແມ່ນປຸຍ ມັນປະຢັດເດ້. ອັນນີ້ປຸຍເຂົາ ໂຕນີ້ປຸຍອື່ນ ນີ້ ປຸຍຍັງບໍ່ຈັບພ້ອມກັນ ເຫັນເລື່ອງເດ້. ເຈົ້າຂອງນາເພິ່ນນີ້ ເດີ ເຈົ້າຂອງນາໂຕນີ້ເດີ ນີ້ແມ່ນເຈົ້າຂອງນາຜູ້ນີ້ ແມ່ນເພິ່ນນັ້ນແຫຼະເປັນຄົນພາໄປເບິ່ງວ່ານາ ອ້າຍເຄີຍເພິ່ນວ່າງາມ. ເຈົ້າຂອງຜູ້ນາຂ້າງຄຽງເພິ່ນຈະ ໂຕນີ້ນາຂ້າງຄຽງໃຫ້ເພິ່ນ ເນາະ ໄດ້ຢູ່ເນາະ. ຂະໜາດໄດ້ 7 ມື້. ໂຕນີ້ແມ່ນປຸຍນ້ຳບໍ່ໄດ້ໃສ່ປຸຍນ້ຳ ບໍ່ໄດ້ໃສ່ ອັນນີ້ແມ່ນ 7 ມື້. ອັນນັ້ນນາເພິ່ນຢູ່ຟາກນ້ຳເບິ່ງນັ້ນ ເພິ່ນວ່າ ແຕ່ວ່າໂຕສ່ຳແຂນສ່ຳຫົວຊິໄຂ່ແມ່ນປຸຍເມັດກັບປຸຍນ້ຳ. ເຫັນແລ້ວ ເນາະ. ອັນນີ້ຄືເວົ້າເຖິງເລື່ອງລາວຂອງການແກ້ບັນຫາເລື່ອງເຂົ້າຫຼາຍນີ້ ນາຫວ່ານກໍໄດ້. ຄັນນາຫວ່ານນີ້ ວິທີໃສ່ເນາະ ກໍຄື ຄັນປຸຍໂຕນີ້ນະ ຄັນປຸຍນ້ຳນີ້ ມັນເລີ່ມໄດ້ຄືບໜຶ່ງ ເຮົາຈັ່ງສີດຊີ້ນະ ສີດໄດ້ປະມານນັ້ນ. ນີ້ນະ ຈັງຫວະມັນນີ້ ກໍຕິດຕາມເລີຍທ່ານ ຕິດຕາມທຸກອັນເລີຍທ່ານຊະ ມີຫຼາຍຢ່າງໂຕນີ້. ນີ້ ແກ້ຜ່ານມາປະມານນີ້ ສ່ວນອື່ນກໍກາເຟຍັງໄປ. ອັນນີ້ຄືເລື່ອງລາວຂອງປຸຍເນາະ. ສະຫຼຸບງ່າຍໆກໍຄື ປຸຍເກົ້າກະເສດນາໂນ ເປັນປຸຍທີ່ໃຫ້ອາຫານທັງໝົດຢູ່ 17 ທາດ ຊຶ່ງມັນເທົ່າກັບປຸຍເຄມີສີ່ສູດ ບໍ່ແມ່ນສີ່ສອບເດ້ ສີ່ສູດ ສີ່ສູດ ສູດຮອງພື້ນ ສູດເລັ່ງ ສູດຮັບໝາກ ສູດຮັບດອກ ມາລວມກັນປຶບ ປຶ້ງ ເທົ່າກັນເຮົາໂຕນີ້ກະສອບໜຶ່ງ ອາຫານມັນ. ແຕ່ເວລາໃສ່ ຖ້າຕາມກົດຂອງມັນກໍຄືໃສ່ຄືກັນ ປຸຍເຄມີກັບໃສ່ປຸຍນີ້ໃສ່ຄືກັນ ບໍ່ຕ່າງກັນ ກົດຂອງການໃສ່. ແຕ່ວ່າຂອງເຮົາແກ້ໝ່ອງໃດ ພໍ່ແມ່ເຄີຍໃສ່ປຸຍຈັກກະສອບຕໍ່ເທື່ອ ໃສ່ແບບດຽວກັນ ປ່ຽນປຸຍຊື່ໆ ເຂົ້າໃຈຊັ້ນຊະ. ຄັນຢາກໃຫ້ມັນ ເຮົາສາມາດປະສົມປຸຍເຮົາກັບປຸຍອື່ນໄດ້ ບໍ່ເປັນຫຍັງເລີຍເນາະ. ຕົວຢ່າງຄືຢາກໄປເພີ່ມປຸຍເຄມີ ເອົາ 15 15 ປະສົມກໍບໍ່ເປັນຫຍັງ ເພາະວ່າເຮົາເນັ້ນອາຫານຢູ່ຫັ້ນມາ ເຮົາບໍ່ໄດ້ຂາຍກ້າມັນ ປະມານນັ້ນເນາະ. ອັນນີ້ຄືໂດຍລວມກໍປະມານນັ້ນເນາະ. ມີຫຍັງຖາມຫຍັງເພີ່ມເຕີມເນາະ ຂ້າພະເຈົ້າກໍເອົາສ່ຳນີ້. ມີແຕ່ຖາມຫຍັງເພີ່ມເຕີມ ແລ້ວຊິໃຫ້ທາງໜ່ວຍງານເຮົາມາຕອບເພີ່ມເຕີມເນາະ ຫຼືໃຜຈະໄດ້ກາເຟຫຍັງກໍຕາມ ກໍຄຸຍກັນຕື່ມ. ຕົບມືໃຫ້ທາງຈານລະວັນເພິ່ນ. ອບໃຈທາງອາຈານບຸນທົງ ຟ້າພອນ ທີ່ວ່າມາໃຫ້ຂໍ້ມູນກ່ຽວກັບການນຳໃຊ້ປຸ໋ຍເກົ່າກະເສດນາໂນເນາະ. ເຂົ້າໃຈເນາະ ປຸ໋ຍອິນຊີກັບເຄມີເຮົາແຕກຕ່າງກັນແນວໃດເນາະ. ຖ້າວ່າສົມມຸດວ່າເຮົາເຄີຍໃຊ້ປຸ໋ຍສີ່ກະສອບ